ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ຄຸນພະພຸດ ພະທຳ ພະສົງ. ຂໍນະມັດສະການຄູບາອາຈານທຸກອາດທຸກອົງ. ຂໍສະແດງຄວາມຮັກແພງມາຍັງໝ່ອມຈົວໝ່ອມເນນ ແມ່ຂາວ ແມ່ຊີ ແມ່ອອກ ເບິດທຸກຄົນ. ຕໍ່ໄປຕັ້ງໃຈຟັງທຳໂດຍເຄົາລົບ. ພາກັນເອົາມືລົງເດີ. ໂອກາດດີມື້ນີ້ ໄດ້ມາຢາມ ມາຢ້ຽມມາຢາມ ມາຖາມຂ່າວ ມາງານປະລິວາດສະກຳ ເຂົາເອີ້ນ ຫຼືວ່າຄົນລາວມັກເອີ້ນງ່າຍໆເນາະ ງານເຂົ້າກຳ ເພິ່ນວ່າ ເອີ້ນງ່າຍໆ. ແຕ່ແມ່ອອກນີ້ກະຊິບໍ່ຈັກນຳແຫຼະ. ເຂົ້າກຳແບບເຮົາຫັ້ນບໍ່ ຊິຄິດເດ້ເນາະ ແຕ່ວ່າຕ່າງເດ້ອັນນີ້ ບໍ່ແມ່ນເຂົ້າກຳແບບແມ່ອອກເດ້. ອັນນີ້ເຂົ້າກຳ ອັນນີ້ລົງໂທດ ລົງໂທດພະ ຄືວ່າເພິ່ນອັນນັ້ນ ພະເຂົ້າກຳນີ້ຖືວ່າເປັນລະບຽບ ເປັນວິໄນ. ຜູ້ໃດເຮັດຜິດສິນ ເພິ່ນກະໃຫ້ມາຢູ່ກຳ ແຕ່ວ່າເພິ່ນກະມີລະບຽບຂອງເພິ່ນດອກ ມີຂໍ້ວັດປະຕິບັດຂອງເພິ່ນ ທີ່ວ່າ ແຕ່ວ່າເພິ່ນເວົ້າກັນພາຍໃນໂຕນີ້ ເພິ່ນບໍ່ຄ່ອຍເວົ້າໃຫ້ແມ່ອອກຮູ້ດອກ. ມື້ນີ້ພະຜູ້ມາຢູ່ປະລິວາດ ຫຼືພະເຂົ້າກຳນີ້ກະຫຼຸດຕຳແໜ່ງແຫຼະ ພັນສາແກ່ກະແມ່ນໃຫ້ນັ່ງຢູ່ລຸ່ມ ແລ້ວກະຍ່າງຕາມຫຼັງ ທຸກສິ່ງທຸກຢ່າງກະໄປຕາມຫຼັງເບິດແຫຼະ ນັ່ງອາສະນະຕ່ຳ ແມ່ນທຳຄວາມເຄົາລົບຜູ້ເພິ່ນບວດໃໝ່ແຫຼະ ແມ້ກະທັ່ງວັນດຽວ ກໍຕ້ອງທຳຄວາມເຄົາລົບ ບວດໃໝ່ບວດເກົ່າແຫຼະ ກໍເຄົາລົບເພິ່ນໝົດແຫຼະ ຖືວ່າແມ່ນເວົ້າບໍ່ໄດ້ແຫຼະ ເວົ້າບໍ່ໄດ້ ຫຼືປະທ້ວງບໍ່ໄດ້ ສະເໜີນັ້ນໆນີ້ໆບໍ່ໄດ້ນະ ກໍສ່ຳສະເໜີແບບວ່າບໍ່ມີສາດ ບໍ່ມີຫຍັງ ບໍ່ມີໝອນ ບໍ່ມີຜ້າຫົ່ມ ໄດ້ຢູ່. ຄັນຊິມາສະເໜີເລື່ອງຂໍ້ວັດປະຕິບັດ ສະເໜີເລື່ອງກົດ ເລື່ອງລະບຽບ ເລື່ອງທຳວິໄນ ນີ້ກໍບໍ່ໄດ້ ຫຼືວ່າຕຳໜິຕິຕຽນພະຜູ້ເພິ່ນເປັນ ເອີ້ນວ່າປົກກຳ ຄືພະນັ່ງທາງຫຼັງອາຈານນີ້ເອີ້ນພະປົກກຳ ພະເພິ່ນຜູ້ບໍລິສຸດນະ ຜູ້ຊິອອກອະພານກຳໃຫ້ເຮົາເດ້ ຖືວ່າພະທີ່ຢູ່ປະລິວາດສະກຳນີ້ກໍແມ່ນຕຳໜິຕິຕຽນເພິ່ນບໍ່ໄດ້ແຫຼະ. ຖ້າຕິຕຽນກໍຖືວ່າຢູ່ ປະພຶດວັດບໍ່ບໍລິສຸດ ຮັກສາກົດລະບຽບວິໄນບໍ່ໄດ້ນະ ຮັກສາກິລິຍາມາລະຍາດບໍ່ໄດ້ ຕິຕຽນພະຜູ້ບໍລິສຸດນະ ກໍຖືວ່າການຢູ່ປະລິວາດສະກຳກໍຖືວ່າເປັນໂມຄະ ເປັນຊັ້ນແຫຼະ. ອັນນີ້ກໍເປັນລະບຽບມາແຕ່ສະໄໝພຸ້ນແຫຼະ ສະໄໝພຸດທະການ ພະສຳມາສຳພຸດທະເຈົ້າເພິ່ນໄດ້ບັນຍັດໄວ້ ບໍ່ແມ່ນວ່າຄູບາອາຈານເພິ່ນຊິເຮັດແບບວ່າມາລອຍໆນະ ເຮັດໂດຍທີ່ວ່າບໍ່ມີພະຍານຫຼັກຖານ. ນີ້ກະເປັນການອະນຸເຄາະ ອະນຸເຄາະພະ ພະຜູ້ເຮັດຜິດອາບັດ ຜູ້ເຂົ້າປະລິວາດສະກຳ ຜູ້ຢູ່ກຳ ທີ່ວ່າຕັ້ງໃຈມາຢູ່. ທາງອາຈານພິນກະ ເລີ່ມງານເນາະ ເປັນຜູ້ລິເລີ່ມ ລິເລີ່ມແບບວ່າຂຶ້ນແຜນ ຢາກເຮັດງານປະລິວາດ. ງານປະລິວາດນີ້ກໍເພື່ອຊ່ວຍເຫຼືອພະຜູ້ເພິ່ນເຮັດຜິດອາບັດ ບາງທີເພິ່ນຢາກມາຢູ່ຫັ້ນນະ. ການມາຢູ່ກໍມີດີຫຼາຍຢ່າງເດ້ ເຮັດໃຫ້ເຮົານີ້ໄດ້ສະແດງຄວາມບໍລິສຸດ ສະແດງຄວາມສັດຊື່ ສະແດງຄວາມຊື່ຕົງຕໍ່ທຳວິໄນນະ ເອື້ອເຟື້ອຕໍ່ທຳວິໄນ ອ່ອນນ້ອມຕໍ່ທຳວິໄນນະ. ອັນນີ້ເຮົາຜູ້ມາຢູ່ນີ້ ກໍເພື່ອເປັນການລົດມານະ ລະທິດຖິເຮົານະ ລົດການຖືເນື້ອຖືໂຕ ເຮົາກໍຊິໄດ້ລົດໄດ້ລະໄປ ກະດີຫຼາຍຢ່າງ ຫຼາຍຢ່າງຢູ່ ແລ້ວກະເຮັດໃຫ້ເຮົານີ້ ເມື່ອໜ້າເຮົາກໍຊິບໍ່ກ້າເຮັດຜິດ ເຮົາກໍຊິສຳລວມ ຊິລະວັງຫັ້ນນະ. ເພາະວ່າການມາຢູ່ຈັ່ງຊີ້ກໍບໍ່ແມ່ນຊິຢູ່ໄດ້ງ່າຍໆ ກໍເປັນເລື່ອງຍາກສົມຄວນ ຍາກແຫຼະ ເຮົາພັນສາແກ່ກໍໄດ້ມາຢູ່ ມານັ່ງລຸ່ມ ມາຕັກອາຫານນຳຫຼັງ ມາຍ່າງທາງຫຼັງ ທັງໆທີ່ກີ້ເຮົາກໍໄດ້ຍ່າງກ່ອນພະໜຸ່ມພະນ້ອຍກໍມີ ບາງທີພັນສາແກ່ ຄູອາຈານຍ່າງກ່ອນກໍມີ ແຕ່ເຮົາເພື່ອເຄົາລົບທຳ ເຄົາລົບວິໄນນະ ເອື້ອເຟື້ອຕໍ່ທຳຕໍ່ວິໄນ ເຮົາກະມາທຳໜ້າທີ່ອັນນີ້ ອັນນີ້ກະເປັນໜ້າທີ່ຂອງເຮົາ ບໍ່ແມ່ນໜ້າທີ່ຂອງຜູ້ໃດ. ປະພຶດວັດອັນນີ້ກະຖືວ່າເຮັດເພື່ອເຮົາເອງນະ. ຄູບາອາຈານຜູ້ເພິ່ນປົກກຳນີ້ ຜູ້ຢູ່ທາງຫຼັງນີ້ ຜູ້ເປັນອັນນີ້ແຫຼະ ເປັນພະບໍລິສຸດນີ້ແຫຼະ ເພິ່ນກໍທຳໜ້າທີ່ຂອງເພິ່ນອີກ ທຳໜ້າທີ່ອະນຸເຄາະ ອະນຸເຄາະພະຜູ້ຜິດສິນ ພະຜູ້ຢູ່ປະລິວາດສະກຳ ເພິ່ນກໍເອື້ອເຟື້ອຕໍ່ທຳ ເອື້ອເຟື້ອຕໍ່ວິໄນຄືກັນ. ນີ້ ການເອື້ອເຟື້ອນີ້ກໍບໍ່ແມ່ນທຳມະດາ ຕ້ອງເປັນຜູ້ມີຈິດເມດຕາ ຈັ່ງຊິເອື້ອເຟື້ອໝູ່ໄດ້. ຜູ້ມີຈິດເມດຕາ ຄິດເອັນດູສົງສານ ຢາກຊ່ວຍເຫຼືອກັນເດ້ ຈັ່ງຊິຢາກເຮັດງານແນວນີ້. ຄັນຜູ້ໃດມີຈິດຄັບແຄບນີ້ ເຮັດງານຈັ່ງຊີ້ນີ້ບໍ່ໄດ້. ມັນເປັນງານໜັກເດ້ ແລ້ວກະງານໃຫຍ່ ແລ້ວກະງານຍາກ. ນີ້ຍັງວ່າພະຜູ້ມາຢູ່ປະລິວາດນີ້ບໍ່ຫຼາຍ ກໍເລີຍບໍ່ຍາກປານໃດ. ອາຈານມາຄິດເບິ່ງ ຖ້າມາຢູ່ຫຼາຍແລ້ວກໍຢາກຍາກເດ້ ມັນກໍຊິມີຄົນເວົ້າບໍ່ຟັງຫັ້ນແຫຼະ. ພະຢູ່ນອກກົດນອກລະບຽບຫັ້ນນະ ພະນອກທຳນອກວິໄນກໍຊິມີເປັນບາງຄົນນະ ຫຼືມີເປັນບາງກຸ່ມ ຕາມໄປເຫັນແຕ່ລະວັດດອກ ຊິຕັ້ງກຸ່ມແບບວ່າບໍ່ເຮັດຂໍ້ວັດອັນນີ້ນະ ທັງໆທີ່ເຮົາກໍມາຢູ່ ແຕ່ເຮົາກໍບໍ່ຕັ້ງໃຈປະພຶດປະຕິບັດນະ. ເຊັ່ນວ່າຮອດຍາມຮອດເວລາເພິ່ນເອີ້ນໄປບອກວັດຈັ່ງຊີ້ກໍບໍ່ໄປ ຫຼືວ່າກໍບໍ່ຕື່ນນຳເພິ່ນຈັ່ງຊີ້ນະ. ແລ້ວກໍມັກຕຳໜິຕິຕຽນນີ້ແຫຼະ ພະປົກກຳນີ້ແຫຼະ ພະຜູ້ບໍລິສຸດນີ້ ຕິເອົາແທ້ເອົາວ່າ. ຫຼາຍໝ່ອງຫຼາຍບ່ອນໄປເຫັນພະລູກກຳຕິພະຜູ້ບໍລິສຸດນີ້ ບໍ່ພໍໃຈອັນໃດກໍຕິ ບໍ່ພໍໃຈອັນໃດກໍຕິນະ. ຕິວ່າຍານໂພດ ຕິວ່າເກັ່ງໂພດ ເຊົ້າໂພດ ສວຍໂພດ ພໍປານນັ້ນ ຕິວ່າເທດບໍ່ເກັ່ງ ເວົ້າບໍ່ຄັກ ແນວນັ້ນແນວນີ້ ໜ້າຈະເຮັດຈັ່ງຊັ້ນຈັ່ງຊີ້ນະ. ພະຜູ້ຢູ່ກຳນີ້ແຫຼະ ມາເວົ້າຈັ່ງຊັ້ນນະ ກໍເລີຍເຮັດໃຫ້ພະນັ້ນ ສັກແຕ່ວ່າຢູ່ໄປຫັ້ນແຫຼະ ແຕ່ວ່າກະລົດມານະລະທິດຖິບໍ່ໄດ້ ຍັງຖືເນື້ອຖືໂຕ ຍັງບໍ່ຍອມເຫດຍອມຜົນ ບໍ່ຍອມຈຳນົນຕໍ່ທຳຕໍ່ວິໄນນະ. ຈັກແຕ່ວ່າຢູ່ໄປນະ ຢູ່ວັດນີ້ ແລ້ວກໍໄປຢູ່ວັດໃໝ່ຊີ້ນະ ແລ້ວກໍໄປວັດໃໝ່ອີກ ໄປວັດໃດກໍຍັງສົງໄສຄືເກົ່າ ຍັງສົງໄສຢູ່ວ່າໃຈຕົວເອງນີ້ບໍ່ທັນບໍລິສຸດ ຍັງຄິດຢາກຢູ່ອີກ ຢູ່ໃຫ້ມັນບໍລິສຸດວ່າ ໄປຢູ່ວັດໃດກໍບໍ່ບໍລິສຸດເດ້ ກໍເຮັດຄືເກົ່າເດ້. ໄປວັດໃດກໍເຮັດຄືເກົ່າ ມັນຊິບໍລິສຸດຈັກເທື່ອນະ. ອັນນີ້ເວົ້າຕາມອາຈານວິເຄາະເບິ່ງ ແລ້ວກໍຟັງເທດພໍ່ແມ່ຄູບາອາຈານເພິ່ນອີກທີໜຶ່ງເດ້ ແລ້ວກໍອີງຫຼັກໃສ່ຫຼັກທຳຫຼັກວິໄນນະ ອີງໃສ່ ແລ້ວກໍຟັງຄູບາອາຈານເພິ່ນເທດ ແລ້ວກໍມາວິເຄາະເຫດຜົນ ເຫດຜົນໜ້ອຍເຫດຜົນຫຼາຍ ແລ້ວກໍອີງໃສ່ຜູ້ຢູ່ຕ້ອງປະຕິບັດໃຫ້ໄດ້ນະ. ນີ້ ແຕ່ກໍຍ້ອງຍໍສັນລະເສີນ ດີສົມຄວນທີ່ວ່າເຮົາຕັດສິນໃຈມາຢູ່ນະ. ທາງອາຈານປິນເພິ່ນກໍລອງເຮັດເບິ່ງນະ ເພິ່ນກໍບໍ່ເຄີຍເຮັດຈັກເທື່ອ ຕັ້ງແຕ່ຕັ້ງວັດມາ ເປັນເຈົ້າອາວາດມານີ້ ເພິ່ນກໍບໍ່ເຄີຍເຮັດຈັກເທື່ອ. ຄັນງານອື່ນໆເພິ່ນກໍຊິເຄີຍເຮັດຢູ່ ແຕ່ງານອັນນີ້ກໍບໍ່ເຄີຍເຮັດຈັກເທື່ອ. ງານອັນນີ້ນີ້ບໍ່ຄືງານປະຕິບັດທຳທຳມະດາເດ້. ງານປະຕິບັດທຳທຳມະດາກະມາແລ້ວກໍພາກັນໄຫວ້ພະ ສະມາທານສິນ ແລ້ວກໍເທດສະໜາ ແລ້ວກໍພາຍ່າງຈົງກົມຄືກັນ ພານັ່ງຄືກັນ ເທດສະໜາສູ່ຟັງ. ແຕ່ນີ້ການເທດສະໜານີ້ກະຊິມີສອງແບບ ບາງໝ່ອງບາງບ່ອນກະເທດແຕ່ໃຫ້ໂຍມຟັງ ແຕ່ວ່າງານເປັນງານພະ ງານປະລິວາດຂອງພະ ງານປະລິວາດສະກຳນີ້ແຫຼະ ເຂົ້າກຳນີ້ແຫຼະ. ແຕ່ວ່າຄູບາອາຈານເຫຼົ່ານັ້ນກໍເນັ້ນແຕ່ສັ່ງສອນໂຍມ ແຕ່ວ່າບໍ່ໄດ້ເນັ້ນສັ່ງສອນພະພໍປານໃດ. ແຕ່ວ່າມີແຕ່ວ່າໃຫ້ພະມາບອກວັດ ບອກວັດ ປະພຶດວັດເທົ່ານັ້ນ ແຕ່ບໍ່ຫານເວົ້າເລື່ອງທຳວິໄນໂດຍຕົງນະ ເພິ່ນບໍ່ຢາກເວົ້າ. ແຕ່ຖ້າເພິ່ນເວົ້າກະ ຜູ້ຢູ່ປະລິວາດສະກຳກະຈິດໃຈບໍ່ລົງຄືເກົ່ານະ ຈິດໃຈບໍ່ລົງຄືກັນ. ອາຈານເຫັນຫຼາຍໝ່ອງຫຼາຍບ່ອນ ພໍ່ແມ່ຄູບາອາຈານເພິ່ນເທດສະໜານະ ເພິ່ນເທດ ແຕ່ວ່າພະລູກກຳກໍບໍ່ຍອມເດ້ ຍັງຄິດຖຽງເພິ່ນ ໄປຖຽງທາງນອກກໍມີ ເວົ້າເປັນກຸ່ມເປັນກ້ອນກໍມີນະ. ຖຽງພໍ່ແມ່ຄູບາອາຈານນະ ຖຽງຄະນະສົງນະ ຖ້າເພິ່ນເວົ້າເລື່ອງທຳເລື່ອງວິໄນເດ້ ຖ້າເພິ່ນບໍ່ເວົ້າເລື່ອງທຳເລື່ອງວິໄນກໍຕິເພິ່ນອີກ ບໍ່ຄັກຈັ່ງຊັ້ນຈັ່ງຊີ້ນະ. ກໍຫຼາຍໆແບບທີ່ວ່າເຄີຍໄປພໍ້ ແຕ່ຢູ່ນີ້ຄືຊິບໍ່ມີດອກ ເພາະວ່າຜູ້ມາຢູ່ນີ້ກະລ້ວນແລ້ວແຕ່ຮູ້ຈັກກັນ ຮູ້ຈັກກັນ ເຄີຍກັນມາ ແລ້ວກໍຈັກນິໄສກັນນະ ຊິບໍ່ມີໂຕນີ້. ບໍ່ຄືໝ່ອງອື່ນ ໝ່ອງອື່ນມັນເປັນວັດໃຫຍ່ ສຳນັກໃຫຍ່ຊີ້ນະ ມາຈາກຫຼາຍທິດທາງ ຜູ້ມາເຂົ້າກຳກໍມີປະສົບການ ວ່າຊັ້ນຊະ ເຄີຍໄປເຂົ້າມາຫຼາຍບ່ອນ ປະສົບການຫຼາຍ ຄວາມຈື່ຄວາມຈຳກໍຫຼາຍ ແຕ່ເທດກໍເກັ່ງ ຫຼືວ່າປະຕິບັດກໍເກັ່ງ ກໍຫຼາຍຢ່າງຢູ່ ກໍບໍ່ຕິ ອັນນີ້ຫຼາຍຄົນກໍຫຼາຍຄິດຫັ້ນແຫຼະ ຄວາມຄິດກໍບໍ່ຄືກັນ ຄວາມເຫັນກໍບໍ່ຄືກັນ ແຕ່ວ່າເຖິງຊິບໍ່ຄືກັນປານໃດ ເຮົາກໍຈຳເປັນແລະຕ້ອງເອື້ອເຟື້ອຕໍ່ທຳ ຕໍ່ວິໄນ ຕໍ່ຄຳສອນຂອງພຸດທະເຈົ້າ ໃຫ້ມາພິຈາລະນາວ່າເຮົາຢູ່ເພື່ອຫຍັງຫັ້ນນະ. ເພິ່ນຜູ້ປົກກຳ ເພິ່ນກໍທຳໜ້າທີ່ຂອງເພິ່ນດີທີ່ສຸດ ແລະເພິ່ນທຳໜ້າທີ່ໂຕນີ້ເພື່ອຊິອະນຸເຄາະເຮົາ. ຖ້າເຮົາມາລະລຶກເຖິງເມດຕາຂອງເພິ່ນນີ້ກະປະມານບໍ່ໄດ້ເດ້. ພໍ່ແມ່ຄູບາອາຈານລຸ້ນກ່ອນ ຫຼືລຸ້ນຫຼັງ ຫຼືວ່າລຸ້ນປັດຈຸບັນ ເພິ່ນໄດ້ອະນຸເຄາະເຮົາເຕັມທີ່ນີ້ກະປະມານບໍ່ໄດ້ເດ້ ເມດຕາອັນນີ້ ຄຸນງາມຄວາມດີອັນນີ້ນະ ອະນຸເຄາະເພື່ອຢາກໃຫ້ເຮົານີ້ບໍລິສຸດໃນທຳໃນວິໄນນີ້ ເປັນຜູ້ລະອະວິຊຊາຈັ່ງຊີ້ນະ ລະຄວາມສົງໄສ ທີແລກກໍລະກາມະລາຄະ ຕໍ່ມາກໍລະຄວາມຟຸ້ງຊ່ານລຳຄານ ລະອາຄາດພະຍາບາດ ລະຄວາມລັງເລສົງໄສ ຄວາມງ່ວງເຫງົາເຫົານອນ ອັນນີ້ລະນິວອນທັງຫ້ານີ້ເດ້. ນີ້ເຮົາກໍມາລະໂຕນີ້ອີກ. ຄູບາອາຈານກໍຕ້ອງຄຸມເຮົາແຫຼະ ຄັນຊິປະເຮົາຕາມໃຈກໍບໍ່ໄດ້ເດ້. ເຮົານີ້ກໍປຽບສະເໝືອນນັກໂທດຜູ້ໜຶ່ງ ບາງໝ່ອງບາງບ່ອນກໍວ່າຍ້ອງຍໍສັນລະເສີນ ພະມາຢູ່ຄ້ຳນີ້ ຜູ້ໃດໄດ້ຄ້ຳໄດ້ຊູໄດ້ຫຍັງ ໄດ້ບົວລະບັດພັດຖາກ ກໍຖືວ່າໄດ້ບຸນຫຼາຍ. ແຕ່ເວົ້າອີກແບບໜຶ່ງກໍຖືວ່າ ຄັນຊິວ່າຫຼາຍກໍບໍ່ຫຼາຍປານໃດ ກໍໄດ້ຢູ່ ບຸນຫັ້ນໄດ້ ແຕ່ວ່າກໍບໍ່ຫຼາຍປານໃດ ເພາະວ່າບໍ່ໄດ້ອະນຸເຄາະພະຜູ້ບໍລິສຸດເດ້ ກໍບໍ່ຫຼາຍປານໃດ. ແຕ່ກໍເວົ້າໄດ້ຫຼາຍແບບຫຼາຍທາງຢູ່ ຫຼາຍແງ່ຢູ່. ອັນໜຶ່ງຫັ້ນອະນຸເຄາະພະເພິ່ນຜູ້ປະພຶດຕາມທຳຕາມວິໄນເນາະ ກໍຄືອະນຸເຄາະພວກເຮົາຫັ້ນແຫຼະ ເຮົາກໍເຮັດເພື່ອທຳ ເພື່ອວິໄນ ແຕ່ວ່າຈິດໃຈກໍຊິດ່າງພ້ອຍ ແຕ່ວ່າກໍບໍ່ເປັນຫຍັງ. ແຕ່ເວົ້າອີກແບບໜຶ່ງກໍອະນຸເຄາະຜູ້ເຮັດຜິດສິນ ຕົວຢ່າງຊະ ກໍຊິບໍ່ໄດ້ບຸນຫຼາຍປານໃດ ແຕ່ວ່າພິຈາລະນາສອງແບບ ເພື່ອບໍ່ໃຫ້ເອັນຊ້າຍເອັນຂວາ ຫຼືວ່າຕິທາງພຸ້ນທາງພີ້ນະ. ແຕ່ວ່າສຳລັບອາຈານກໍເບິ່ງຫຼາຍໆທາງ ກໍບໍ່ຕິ ເຮົາກໍໄດ້ຜິດພາດປະໝາດຫຼົງລືມ ຜິດພາດປະໝາດຫຼົງລືມດ້ວຍກາຍ ດ້ວຍວາຈາ ດ້ວຍໃຈ ເຮົາກໍມາເຮັດຜິດ ເຮົາກໍມາຍອມ ອັນນີ້ກໍຖືວ່າໄດ້ເຮັດດີສົມຄວນ. ແຕ່ວ່າອາຈານບາງອົງເພິ່ນວ່າອະນຸເຄາະນັກໂທດ ເພິ່ນວ່າຊັ້ນ ກໍແມ່ນຂອງເພິ່ນ ເພາະວ່າເຮົານີ້ກໍມາຖືກລົງໂທດນັ້ນແຫຼະ ຖືກລົງໂທດດ້ວຍທຳດ້ວຍວິໄນ ແຕ່ວ່າເຮົາກໍມາເອງຈັ່ງຊີ້ນະ ເຮົາບໍ່ໄດ້ໄປຈັບເດ້ ຊິແຕກຕ່າງຈາກທາງນອກຢູ່ ແຕກຕ່າງຈາກໂລກພາຍນອກນະ. ໂລກພາຍນອກນີ້ແມ່ນໄປນຳຈັບມານະ ແມ່ນສືບສວນຄັກແນ່ນະ ວ່າລັກອັນນັ້ນບໍ່ ລັກອັນນີ້ບໍ່ ເອົາຂອງເຂົາບໍ່ ລັກເລັກຂະໂມຍໜ້ອຍບໍ່ ແພງສ່ຳໃດ ມູນຄ່າສ່ຳໃດ ວັດຖຸອຸປະກອນທີ່ໄປເອົາມາຊີ້ນະ ກໍເຖິງຂັ້ນຈັບກໍຈັບ ເຖິງຂັ້ນຂັງ ເທົ່ານັ້ນເດືອນ ເທົ່ານີ້ປີ ເທົ່ານັ້ນວັນ ກໍແລ້ວແຕ່ຂອງທີ່ເຮົາເອົາມານະ ມູນຄ່າຫຼາຍໜ້ອຍສ່ຳໃດ ກໍແລ້ວແຕ່ຜູ້ແລະ ຜູ້ກ່ຽວ ຜູ້ເປັນເຈົ້າຂອງວັດຖຸເຫຼົ່ານັ້ນຫັ້ນນະ. ແຕ່ວ່າເລື່ອງພະສົງນີ້ ແບບວ່າສຳນຶກໄດ້ເອງນະ ແລ້ວກໍມາຢູ່ນີ້ ພະສົງເຮົາເດ້ ນີ້ຈຸດດີ ຈຸດດີຂອງຜູ້ມາຢູ່ ຈຸດດີຂອງຜູ້ປະພຶດປະຕິບັດນີ້ ເກີດຄວາມລະອາຍໃນໃຈນະ ແລ້ວກໍເກີດຄວາມສຳນຶກຂຶ້ນມາ ໂອ້ຍ ເຮົານີ້ໄດ້ຜິດພາດປະໝາດຫຼົງລືມເດ້ ເຮົາໄດ້ຜິດອາບັດວ່າຊັ້ນນະ ລະລຶກໄດ້ ອາບັດຂໍ້ນັ້ນຂໍ້ນີ້ ເຮົາກໍເຄີຍຟັງເທດຟັງທຳເດ້ ເຄີຍສຶກສາທຳ ສຶກສາວິໄນ ຄວາມຈື່ຄວາມຈຳເຮົາກໍຫຼາຍ ບາດນີ້ເຮົາກໍຮູ້ພໍສົມຄວນ ຟັງເທດຟັງທຳແລ້ວເດ້ນີ້ ກໍມາລະນຶກໄດ້ ມາລະນຶກໄດ້ແລ້ວກໍຄິດຢາກມາຢູ່ ກໍຊິຖາມຫາແຫຼະ ເພິ່ນຈັດງານຢູ່ໃສ ເພິ່ນປະພຶດປະຕິບັດຢູ່ໃສ ແລ້ວກໍພາກັນມາ ຖືວ່າຕັ້ງໃຈມາຢູ່ໂດຍສະເພາະນະ ຕັ້ງໃຈໃຫ້ເພິ່ນລົງໂທດໂດຍສະເພາະ ຕັ້ງໃຈມາເຂົ້າກົດເຂົ້າລະບຽບໂດຍສະເພາະນະ. ອັນນີ້ຄວາມຕັ້ງໃຈອັນນີ້ແຫຼະ ເຮັດໃຫ້ເຮົານີ້ບໍລິສຸດໃນທຳໃນວິໄນຂອງພະສຳມາສຳພຸດທະເຈົ້າ. ທຸກສິ່ງທຸກຢ່າງກໍຍາກໄປເບິດຫັ້ນແຫຼະ ຄັນຊິເວົ້າເລື່ອງຍາກກໍຍາກໄປເບິດ ແຕ່ວ່າຍາກກໍສົມຄວນທຳ ເຖິງວ່າຍາກປານໃດກໍຕ້ອງອະນຸເຄາະຊຶ່ງກັນແລະກັນນະ. ແມ້ກະທັ່ງອາຈານຂຶ້ນມາເທດນີ້ກະເທດຍາກຢູ່ໃດ໋ ເພາະວ່າມັນບໍ່ຢາກເວົ້ານະ ເວົ້າຈັ່ງຊີ້ມັນຕົງເກີນໄປ ບາງທີມັນກະຕຳຜູ້ທີ່ວ່າຮັບບໍ່ໄດ້ນະ ຜູ້ເພິ່ນຄິດບໍ່ທັນ ເພິ່ນບໍ່ມີເຫດບໍ່ມີຜົນ ຫຼືອິນຊີຍັງອ່ອນຈັ່ງຊີ້ນະ ບໍ່ທັນເຄີຍຟັງ ຫຼືວ່າເຄີຍຟັງກໍບໍ່ຢາກຍອມຮັບກໍມີ ມັນກໍຫຼາຍແບບ. ບັດຜູ້ເວົ້າກໍຊິໃຫ້ເວົ້າແບບວ່າອ້ອມໄປອ້ອມມາກໍຈັກຈັ່ງໃດ ບໍ່ເວົ້າເລື່ອງທຳເລື່ອງວິໄນກໍຈັກຊິຈັ່ງໃດອີກ ກໍຖືບໍ່ໄດ້ເອື້ອເຟື້ອຕໍ່ທຳຕໍ່ວິໄນ ກໍບໍ່ໄດ້ອະນຸເຄາະ ແລ້ວກໍເວົ້າໄປແນວອື່ນຊະ ເວົ້າໄປແນວອື່ນ ມັນບໍ່ກ່ຽວກັບການຢູ່ຫັ້ນນະ ບໍ່ກ່ຽວກັບພະຜູ້ຢູ່ນະ ເວົ້າແຕ່ແນວໃໝ່ໄປເລີຍແຕ່ລະມື້ ກໍຈັກຊິອະນຸເຄາະກັນຈັ່ງໃດ. ຄັນແມ່ນອະນຸເຄາະກໍອະນຸເຄາະບໍ່ເຕັມຈັ່ງຊີ້ນະ ບໍ່ເຕັມແລ້ວ ເວົ້າແຕ່ແນວໃໝ່ໄປເລີຍ ມັນບໍ່ໄດ້ເວົ້າເລື່ອງໂຕນີ້. ເຮົານີ້ ມາສຳນຶກອີກແນວໜຶ່ງນີ້ ສຳນຶກນີ້ ສຳນຶກໃນຄຸນຂອງພະພຸດທະເຈົ້ານີ້ນະ ເຮົາກໍມາສຳນຶກໂຕນີ້ເດ້ ມາເບິ່ງໃນແງ່ນີ້ອີກ ສຳນຶກໃນຄຸນພະທຳ ສຳນຶກໃນຄຸນພະສົງ ມາລະລຶກເຖິງຄຸນຄູບາອາຈານຈັ່ງຊີ້ນະ. ຄູບາອາຈານນີ້ກະ ເພິ່ນກະເຄີຍຢູ່ມາກ່ອນເຮົານະ ຄືຈານພິນນີ້ກະຢູ່ມາກ່ອນເຮົາ ຄືຄູບາໂຄບໍ ບາງທີເຮົາກະເຄີຍຢູ່ນຳກັນກັບເພິ່ນກະມີ ເຄີຍໄປຫັ້ນແຫຼະ ຄືເວົ້າຫັ້ນແຫຼະ. ນີ້ ຫຼັງຈາກເພິ່ນໄປຢູ່ຫຼາຍໝ່ອງຫຼາຍບ່ອນນະ ທີ່ວ່າຜ່ານຫຼາຍສຳນັກ ທີ່ວ່າເພິ່ນຈັດງານປະລິວາດນີ້ ມັນກໍຜ່ານຫຼາຍຄູ ຜ່ານຫຼາຍອາຈານ ທີ່ເພິ່ນຈັດງານປະລິວາດນະ ໄປຢູ່ຫຼາຍວັດຫຼາຍວາ ກໍມີປະສົບການ ຄິດເຫັນຕົວເອງໄດ້ດີ ຈິດໃຈດີ ຈິດໃຈສະບາຍ ຈິດໃຈບໍລິສຸດ ລະຄວາມສົງໄສຫັ້ນນະ. ຫຼັງຈາກໄປເຂົ້າປະລິວາດແລ້ວກະເຊົາສົງໄສ ຈິດໃຈກະດີຂຶ້ນ ສະບາຍຂຶ້ນ ແລ້ວກະມາຝຶກສະຕິໃໝ່ ມາຝຶກສະມາທິໃໝ່ ກະເຮັດໃຫ້ຕົວເອງມີສະຕິໝັ້ນຄົງນະ ໝັ້ນຄົງ ລະຄວາມສົງໄສເສຍໄດ້ຊີ້ນະ. ກໍເປັນພະປົກກະຕິບາດນີ້ ຈາກທຳອິດກໍບໍ່ມີສະຕິ ບໍ່ມີຫຍັງລະເນາະ ຈິດໃຈກໍເສົ້າໝອງຂຸ່ນມົວນະ ຂອງຜິດສິນຜິດທຳເດ້. ເວົ້າຈັ່ງໜຶ່ງກໍເປັນບ້າຜູ້ໜຶ່ງພຸ້ນແຫຼະ ເຖິງຂັ້ນເປັນບ້າແລ້ວລະດັບນັ້ນ. ບັດຫຼັງຈາກເຮົາໄດ້ຢູ່ແລ້ວ ເຮົາກໍຈິດໃຈດີ ຈິດໃຈສະບາຍບາດນີ້. ນີ້ ເພິ່ນເຄີຍຜ່ານຕົວນັ້ນມາ ເຄີຍຜ່ານມາແລ້ວເພິ່ນເຂົ້າໃຈຄວາມຮູ້ສຶກຕົວນັ້ນນະ ເຂົ້າໃຈແລ້ວເພິ່ນກໍຢາກອະນຸເຄາະເຮົາ. ວັນນີ້ອາຈານນີ້ກໍດີໃຈນຳເພິ່ນນະ ດີໃຈນຳຄູບາອາຈານ ທີ່ວ່າເພິ່ນຍອມເສຍສະຫຼະເວລາ ທັງໆທີ່ວຽກງານ ຫຼື ແນວອື່ນເພິ່ນກໍບໍ່ອຶດບໍ່ຢາກເດ້ ເພິ່ນກໍເສຍສະຫຼະເວລາມານະ ເພາະວ່າເພິ່ນຢາກເຮັດງານອັນນີ້ນະ ເພື່ອປະໂຫຍດຂອງພະເຈົ້າພະສົງດ້ວຍກັນ ປະໂຫຍດຂອງສາສະໜາ ເພື່ອດຳລົງພະພຸດທະສາສະໜາໃນນີ້. ເຫັນບໍ່ ທີມງານເຂົາຢູ່ທາງໄທ ທີມງານພະອາຈານຈະລັນຈັ່ງຊີ້ນະ ອາຈານລາວີ ຫຼືວ່າອົງອື່ນໆອີກ ກໍແມ່ນຢູ່ວັດທາງບ້ານເຮົາ ກໍທາງສະຫວັນນະເຂດ ວັດຍາທ່ານສົມບູນ ຍາທ່ານຄຳພົດຈັ່ງຊີ້ນະ ເພິ່ນກໍໄດ້ຈັດຂຶ້ນ ເຮັດທຸກປີ ທຸກປີ ເພິ່ນອະນຸເຄາະ. ຄູບາອາຈານເຮົາກໍໄປຜ່ານມາ ກໍມີຈິດໂຕນັ້ນ ຈິດຢາກອະນຸເຄາະນີ້ ຈິດທີ່ຢາກອະນຸເຄາະນີ້ກໍເປັນຈິດທີ່ວ່າຍິ່ງໃຫຍ່ເດ້ ຍິ່ງໃຫຍ່ ຫຼືວ່າສູງສຸດ ຫຼືວ່າປະເສີດເດ້ ຈັ່ງວ່າຈັ່ງມາເຮັດອັນນີ້ໄດ້. ຄືອາຈານນີ້ ເວົ້າຄວາມຊື່ບໍ່ຢາກເຮັດປານໃດໃນງານນີ້ ມັນຢາກເມື່ອຍ. ນີ້ຄະແນຢູ່ພະນີ້ ພະບໍ່ຫຼາຍ ມີແຕ່ລູກສິດລູກຫາ ພໍ່ແມ່ຄູບາອາຈານເຮົາເອງນີ້ ມີແຕ່ຄົນຮູ້ຈັກກັນເບິດນີ້ ແຕ່ໃຄແນ່ໄປເດ້ ໄປບາງໝ່ອງບາງບ່ອນນີ້ຢາກເມື່ອຍແທນຄູບາອາຈານຢູ່. ພະຖືກລົງໂທດ ແຕ່ວ່າບໍ່ຍອມໃຫ້ລົງໂທດ ລົງໂທດຢູ່ກໍຍັງຖຽງຄວາມຢູ່ ເປັນຈັ່ງຊີ້ນະ ຍັງດື້ ຍັງດຶງຢູ່ ບໍ່ຍອມລົດຍອມລະນະ. ກະຜູ້ໄປເຫັນນີ້ກໍເມື່ອຍແທນຄູບາອາຈານເພິ່ນຢູ່ ແຕ່ວ່າກໍບໍ່ເປັນຫຍັງດອກ ເມື່ອຍຊື່ໆ ແຕ່ກໍບໍ່ເປັນຫຍັງ ແຕ່ວ່າກໍຕ້ອງທຳໃຈໄປນຳ ແລະ ປ່ອຍວາງໄປນຳຄືກັນ ຜູ້ໄປເຫັນນີ້ ເພື່ອບໍ່ໃຫ້ເປັນທຸກເດ້. ແຕ່ວ່າໄປເຫັນມາກໍເລີຍເລົ່າຫັ້ນນະ. ບັດນີ້ກະເລື່ອງອັນນີ້ນີ້ກະຍາດໂຍມເຮົາກໍບໍ່ຄ່ອຍໄດ້ຍິນໄດ້ຟັງເດ້ ບໍ່ຄ່ອຍໄດ້ຍິນໄດ້ຟັງ ເພາະວ່າຄູບາອາຈານເພິ່ນບໍ່ຢາກເວົ້າໃຫ້ຟັງ ແລ້ວກໍບໍ່ຢາກເທດໃຫ້ຟັງ ເຜີໆເພິ່ນບໍ່ໃຫ້ແມ່ອອກນັ່ງນຳເດ້. ງານເຂົ້າປະລິວາສະກຳນີ້ ຄັນເວົ້າອີ່ຫຼີນີ້ແມ່ນ ແມ່ອອກນີ້ແມ່ນບໍ່ໃຫ້ມາແຫຼະ ມີແຕ່ວ່າໃຫ້ຄ້ຳຈັງຫັນຢ່າງດຽວກໍເທົ່ານັ້ນແຫຼະ ຄ້ຳພ້າຂາແບກ ຄ້ຳຈັງຫັນ ແຕ່ງຢູ່ຄົວກິນຢ່າງດຽວ ແລ້ວກໍເມືອ ກໍຊິມີປະມານນັ້ນແຫຼະ. ຄັນທຽບໃສ່ສະໄໝພຸດທະການເດ້ ຖືວ່າແມ່ອອກພໍ່ອອກນີ້ບໍ່ກ່ຽວ ຈົວເນນນີ້ບໍ່ກ່ຽວ ທຽບເອົາເວົ້າຕາມທຳຕາມວິໄນນີ້ຖືວ່າບໍ່ກ່ຽວ. ແຕ່ວ່າຄືສະໄໝປັດຈຸບັນນີ້ເປັນຫຍັງຈຶ່ງກ່ຽວ? ຄັນວ່າແມ່ອອກກໍຢາກປະຕິບັດບາດນີ້ ພໍ່ກໍຢາກປະຕິບັດ. ບັດຈົວເນນນີ້ ຄັນຊິເວົ້າເລື່ອງຢາກບໍ ກໍຊິຢາກບາງອົງ ບາງອົງກໍບໍ່ຢາກ ແຕ່ວ່າຄູບາອາຈານເພິ່ນກໍໃຫ້ມາແຫຼະ ໃຫ້ມາປະຕິບັດ ມາຮຽນມາຮູ້ປະສົບປະການ. ບັດນີ້ປັດຈຸບັນນີ້ ຍາດໂຍມມາກ່ຽວຂ້ອງ ກ່ຽວຂ້ອງກະມານັ່ງຟັງນຳກັນແຫຼະ ຟັງທຳມະເທດສະໜາຈາກຄູບາອາຈານ. ພະຄູບາອາຈານເພິ່ນບັງຄັບພະຢູ່ປະລິວາດ ກໍບັງຄັບໂຍມໄປນຳ ເພິ່ນພາພະປະລິວາດປະຕິບັດ ເພິ່ນກໍພາໂຍມປະຕິບັດໄປນຳ. ບັດນີ້ເດ້ ບັດໂຍມເຮົາປັດຈຸບັນນີ້ກະ ຄັນບໍ່ມາຈັ່ງຊີ້ ກະຖືວ່າຄູບາອາຈານເພິ່ນກະບໍ່ຈັກຊິເພິ່ງໃຜຫັ້ນນະ ຄັນບໍ່ເພິ່ງໂຍມນະ ຕ້ອງເພິ່ງໂຍມ. ຄັນຢູ່ຈຳນວນຫຼາຍໆຈັ່ງຊີ້ ແຮ່ງໄດ້ເພິ່ງໂຍມຫຼາຍ ຄັນຢູ່ໜ້ອຍໜຶ່ງກະຊິບໍ່ເປັນຫຍັງນະ. ບັດນີ້ກະເລີຍຈຳເປັນ ປັດຈຸບັນນີ້ ຈຳເປັນເທິງພະເທິງໂຍມແຫຼະ ມາຄ້ຳພາຂາແບກ ມາສະໜັບສະໜູນ ມາຄ້ຳພາຊູ ເອົາມາຄ້ຳມາຊູ ຢູ່ເບື້ອງຫຼັງ ຢູ່ເບື້ອງຫຼັງຫ່າງໆພຸ້ນແຫຼະ. ແຕ່ວ່າກໍໃຫ້ເຂົ້າໃຈ ຄັນຍາດໂຍມເຮົານີ້ກະຖືວ່າບໍ່ກ່ຽວ ຈົວກໍບໍ່ກ່ຽວ ບໍ່ຄືບາງໝ່ອງບາງບ່ອນເດ້ ບາງໝ່ອງບາງບ່ອນນີ້ເພິ່ນວ່າໄປເຂົ້າກຳນຳເພິ່ນ ຂ້ອຍດີໃຈ ເພິ່ນວ່າໄດ້ໄປເຂົ້າກຳນຳເພິ່ນ ເພິ່ນຈັດງານເຂົ້າກຳນີ້ ຂ້ອຍກໍໄປເຂົ້າໄດ໋ ວ່າແມ່ອອກນະ ເພິ່ນເວົ້ານະ ຈົວເນນຂ້ອຍກໍໄດ້ໄປເຂົ້າໄດ໋ນຳເພິ່ນເຂົ້າກຳ ວ່າຊັ້ນນະ. ບັດພະຜູ້ປົກກຳອີກ ໂອ້ ຂ້ອຍກໍໄດ້ໄປເຂົ້າກຳນຳເພິ່ນ ເພິ່ນວ່າ ແຕ່ຈິງບໍ່ໄດ້ເຂົ້າ ຍັງຊິເວົ້າວ່າເຂົ້ານະ. ຈົວເນນກໍບໍ່ໄດ້ເຂົ້າ ຍັງຊິເວົ້າວ່າເຂົ້າ ແມ່ອອກກໍບໍ່ໄດ້ເຂົ້າ ສັກແຕ່ວ່າໄປຮ່ວມກໍຍັງເວົ້າວ່າເຂົ້ານະ ເພິ່ນບໍ່ເຂົ້າໃຈນະ. ແຄ່ວ່າໄປຮ່ວມຊື່ໆ ຍັງວ່າໄປເຂົ້າຊີ້ນະ ແຕ່ຈິງບໍ່ໄດ້ໄປເຂົ້າ ໄປຮ່ວມຊື່ໆ. ກໍແມ່ນໄປເຂົ້າກໍພີ້ ມາບອກວັດ ບອກວັດເຊົ້າ ບອກວັດແລງ ມາເກັບວັດນະ ມາສະມາທານວັດນະ ແລ້ວກໍມາອອກອະພານຄືເພິ່ນນັ້ນແຫຼະ ແລ້ວກໍມີພະສວດອອກອີກຫັ້ນນະ ອັນນີ້ເດ້ ແຕ່ວ່າມັນບໍ່ເຂົ້າໃຈເນາະ. ບາງອົງກໍວ່າ ງານປະຕິບັດທຳ ງານປະຕິບັດທຳກໍວ່າງານເຂົ້າກຳອີກ ອັນນັ້ນກໍໄດ້. ພະສົງເຮົາຫຼາຍອົງ ເຫັນເພິ່ນຈັດງານປະຕິບັດທຳ ກໍວ່າງານເຂົ້າກຳ ງານປະລິວາດສະກຳນະ. ເຂົ້າໃຈຜິດຫຼາຍ ຍາດໂຍມກໍເຂົ້າໃຈຜິດນະ. ສາລະວັດສາລະວາອີ່ສັງນີ້ກໍເຂົ້າໃຈຜິດຫຼາຍໝ່ອງຫຼາຍບ່ອນ ຖືວ່າບໍ່ກ່ຽວກັນເນາະ. ສ່ຳໃດສ່ຳໜຶ່ງບໍ່ໄດ້ເຂົ້າໃຈໃນງານອັນນີ້ ມັນເປັນງານລະອຽດ ແລ້ວກໍງານເລິກເຊິ່ງນະ. ເປັນເລື່ອງທີ່ວ່າທຳວິໄນ ກໍທຳວິໄນທີ່ວ່າຮ້າຍແຮງສົມຄວນ ຮອງຈາກອາບັດປາລາຊິກນະ. ທີ່ວ່າພໍ່ອອກແມ່ອອກບໍ່ຄ່ອຍຮູ້ນີ້ ເພິ່ນບໍ່ຄ່ອຍບອກໃຫ້ຟັງ ເພິ່ນບໍ່ຄ່ອຍເອົາມາສອນນະ. ສະໄໝກ່ອນ ຫຼື ສະໄໝຫຼັງໜ້າຈະ ເພິ່ນບໍ່ຄ່ອຍໄດ້ສອນນະ. ຕາມເບິ່ງພວກທີ່ເຄີຍບວດເປັນທິດເປັນຈານຍັງບໍ່ຮູ້ນະ ວ່າຢູ່ກຳນີ້ມີແຕ່ບໍ່ປາກ ປຸກກະຕູບນ້ອຍໆໃຫ້ຢູ່ວ່າ ປຸກກະຕູບໃຫ້ຢູ່ຄົນລະຫຼັງ ຄົນລະຫຼັງ ແລ້ວກໍບໍ່ໃຫ້ປາກເດ້ ຄັນເຂົ້າກຳ ເພິ່ນວ່າ. ແຕ່ຈິງມັນບໍ່ແມ່ນແນວນັ້ນ ເຂົ້າກຳປາກໄດ້ ປາກໄດ້. ບັດນີ້ເຂົ້າກຳຕ້ອງຢູ່ກະຕູບນ້ອຍໆເດ້ ເພິ່ນບໍ່ໃຫ້ຢູ່ກຸຕິ ມັນບໍ່ແມ່ນແນວນັ້ນ. ຢູ່ກຸຕິກໍໄດ້ ນອນຂີ້ດິນກໍໄດ້ ຄັນມີໝ່ອງນອນ ພຽງແຕ່ວ່າເພິ່ນບໍ່ໃຫ້ນອນນຳກັນ ນອນໃນຊາຍຄາ ຫຼັງຄາຫຼັງດຽວນະ ເພິ່ນບໍ່ໃຫ້ໄປນອນໃນຫຼັງຄາທີ່ວ່າມີຊາຍຄາ ຫຼືວ່າກຸຕິຫຼັງດຽວ ຫ້ອງນ້ຳຫຼັງດຽວນະ ເພິ່ນບໍ່ໃຫ້ໄປນອນຮ່ວມກັນ ຈົນແຈ້ງວ່າຊັ້ນຊະ. ນອນນຳອະນຸປະສຳບັນ ນອນນຳຈົວນຳເນນນຳພໍ່ອອກ ຫຼືວ່າພະນອນນຳກັນ ເພິ່ນບໍ່ໃຫ້ນອນນຳກັນ ໃຫ້ຢູ່ໃຜຢູ່ມັນນະ ຈັ່ງຊັ້ນ ເພື່ອໃຫ້ສຳລວມລະວັງນັ້ນ ຫັ້ນດອກ. ມັນກໍມີຫຼາຍໆແນວຢູ່. ບັດນີ້ແມ່ອອກເຮົານີ້ກະຖືວ່າຢູ່ກຳກະຕ່າງກັນຢູ່. ບາງຄົນກະສົງໄສຢູ່ ຢູ່ກຳຈັ່ງໃດນໍ ວ່າເຂົ້າກຳຈັ່ງໃດນໍ. ແຕ່ບາງຄົນລະນຶກຂຶ້ນມາໄດ້ວ່າ ເຂົ້າກຳຕ້ອງນັ່ງຫຼັບຕາ ນັ່ງສະມາທິເຂົ້າກຳ. ບາງທີກໍວ່າເຂົ້າກຳ ຫຼືວ່າເຂົ້າຄອງນະ ເຂົ້າ ຂົ້າຄອງກໍວ່າເຂົ້າກ້ຳ ໄຫວ້ພະກໍວ່າເຂົ້າຄອງນະ ມັນກໍຫຼາຍໆຢ່າງເນາະ. ແຕ່ຈິງກໍເພິ່ນເຮັດພິທີກຳຂອງເພິ່ນນັ້ນແຫຼະ ພິທີກຳທາງສາສະໜາ ເພິ່ນພາໄຫວ້ພະ ເພິ່ນກໍໄຫວ້ ແລ້ວກໍສວດ ແລ້ວກໍນັ່ງປະພຶດປະຕິບັດຕາມທຳນອງຂອງທຳນັ້ນແຫຼະ. ຍາດໂຍມສ່ວນໜຶ່ງກໍ ໂອ້ ເພິ່ນເຂົ້າຄອງ ເພິ່ນຮອດເວລາວ່າ ຈັກຄອງອັນໃດນໍ ເພິ່ນວ່າ ຈະແມ່ນຄອງອັນໃດວ່າ ຄອງທຳແຫຼະ ກໍຊິເວົ້າໄປ. ອາຈານກໍມາເຫັນຈານປິນເຮັດນະ ລາວກໍເກັ່ງສົມຄວນເດ້ ຄິດວ່າລາວຫານເຮັດ ອາຈານຍັງບໍ່ຫານເດ້. ເກັ່ງສົມຄວນແລ້ວວ່າຈານປິນນີ້ ຕັດສິນໃຈເຮັດວ່າ ຖືວ່າເດັດດ່ຽວແຫຼະ ເດັດດ່ຽວຫຼາຍເຕີບເດ້ ຈັ່ງຫານເຮັດເດ້ ງານອັນນີ້. ຈັກຄົນຊິມາເຂົ້ານີ້ຕິ ກໍຈັກຊິແມ່ນໃຜ ຕົວເອງກໍຄິດນຳຢູ່ ໃຜເນາະຊິໄປເຂົ້ານຳລາວ. ມີບໍ່ສອງສາມຄົນ ບໍ່ໂຊກໍກົວໂກ ມັນໃຜແນມບໍ່ເຫັນ ເຂົາໄປເຂົ້າຢູ່ທາງສະຫວັນນະເຂດພຸ້ນໝົດ ໃຜເນາະຊິໄປເຂົ້ານຳເພິ່ນ ນີ້ວ່າ. ແຕ່ວ່າແມ່ອອກນີ້ກໍຍັງແນມບໍ່ເຫັນຢູ່ເດ້ ແມ່ອອກນີ້ ແນມບໍ່ເຫັນວ່າຜູ້ໃດຊິມາເນາະ. ວ່າຊ່ວງນີ້ກໍງານເຂົາກໍຫຼາຍນະ ງານປະຕິບັດທຳ ທາງເມືອງອື່ນແຂວງອື່ນພຸ້ນແຫຼະ. ສ່ວນທາງບ້ານເຮົາເມືອງເຮົານີ້ແມ່ນເຂົາຄາກາເຟເຂົານະ ກໍມາຄິດຢູ່ ກໍຄິດເປັນຫ່ວງນຳລາວຫຼາຍຢ່າງຢູ່ວ່າ ເບິ່ງຈັ່ງໜຶ່ງກໍເອົາແຕ່ບຸນນີ້ແຫຼະ ເຮັດຈັ່ງໃດວະ ເອົາແຕ່ບຸນ ບາງທີບຸນວາສະໜາລາວມີ ຄົນມີບຸນຫາກຊິໄປຮ່ວມນຳດອກວ່າ ກໍຊິບໍ່ຍາກດອກ ກໍໄປຕາມທຳນອງຂອງເດີມແຫຼະ. ເຮັດງານຍາມໃດກໍຊິມີຜູ້ໄປສົ່ງໄປເສີມດອກ ບຸນບໍ່ປະບໍ່ຖິ້ມດອກ ເທວະດາບໍ່ປະບໍ່ຖິ້ມດອກວ່າ ກໍຊິໄປ ບໍ່ໜ້ອຍກໍຫຼາຍແຫຼະ ກໍຊິໄປຢູ່ຫັ້ນແຫຼະວ່າ. ອັນນີ້ກໍດ້ວຍຄວາມແບບວ່າ ຄິດເຫັນກັນນະ ເອັນດູສົງສານກັນເດ້. ຈັ່ງວ່າທາງອາຈານແດງເພິ່ນແດ່ ເພິ່ນກະສົ່ງພະມາວ່າຊັ້ນນະ. ທາງອາຈານກະມາກັບຈົວກັບເນນນັ້ນແຫຼະ ກັບແມ່ຂາວ ມາເຫັນແມ່ອອກມາວ່າ ກະດີໃຈນຳອີກ ມາແຕ່ສາລະວັນວ່າຊັ້ນ ມາພໍ້ກັນ. ຄິດວ່າຊິບໍ່ມາເດ້ ຄິດວ່າເຂົາຊິບໍ່ມາດອກວ່າ ມາເສີຍວ່າ ອ້າວ ກໍດີໃຈນຳ. ເຮົາກໍຖືວ່າບໍ່ໃຫຍ່ປານໃດ ງານເຮົານີ້ ງານລິເລີ່ມເດ້ ບໍ່ທັນດັງປານໃດ ຫາກໍປີທຳອິດ ຄັນປີສອງປີສາມກໍບໍ່ຈັກແຫຼະ ຄົນຊິມາຫຼາຍບໍ່ຈັກ. ແຕ່ປີນີ້ໄດ້ສ່ຳນີ້ກໍເອົາ ມັນຂັ້ນເລີ່ມຕົ້ນເດ້ ຂັ້ນທົດລອງ. ບັດນີ້ເຮັດອີ່ສັງກໍຕ້ອງໄດ້ທົດລອງເດ້ ລອງສ່ຽງເບິ່ງເບິດຊຸແນວ. ຄັນບໍ່ສ່ຽງນີ້ບໍ່ໄດ້ ຄັນອາໄສຄວາມຢ້ານນີ້ແມ່ນບໍ່ໄດ້. ອາໄສຄວາມຢ້ານນີ້ທຳມະບໍ່ເກີດນະ. ຊິໄປຢູ່ກໍໜ້າອາຍຊື່ໆນະ ທຳມະບໍ່ເກີດນະ. ຊິໄປຮ່ວມໄປຫຍັງກໍຢ້ານ ຢ້ານບ້ານເມືອງເຂົາເວົ້ານະ ຢ້ານເຂົາຕິຈັ່ງຊັ້ນຈັ່ງຊີ້ນະ ກໍຢ້ານພໍ່ແມ່ຄູບາອາຈານຕິກໍປານນັ້ນ ຢ້ານບໍ່ຄືຫຼາຍຢ່າງ ແລ້ວກໍຊິຢ້ານຢູ່ຫັ້ນແຫຼະ. ແບບເຮົາບໍ່ຫັນເຂົາຜີປ່າຊ້າແຫຼະ ຢ້ານຜີຫຼອກ ຈັ່ງຊັ້ນຈັ່ງຊີ້ ແລ້ວຢ້ານເຈັບ ຢ້ານປ່ວຍ ຢ້ານຕິດພະຍາດ ກໍເວົ້າໄປນະ. ບັດນີ້ຄັນເຮົາບໍ່ລອງບໍ່ຫຍັງນີ້ກະ ເຮົາຊິບໍ່ເຫັນທຳເດ້. ການປະພຶດປະຕິບັດທຳນີ້ ທີແລກເຮົາກະປະຕິບັດຍານ ບັດເມື່ອຍຍານແລ້ວກະລອງເຮັດເຄັ່ງເບິ່ງ ທົດລອງເບິ່ງ. ເຄັ່ງກະ ໂອ້ ເຄັ່ງນີ້ດີເດີວ່າ ລອງເຮັດເຄັ່ງກວ່ານີ້ເບິ່ງວ່າ ເຄັ່ງກວ່ານີ້ ໂອ້ ມັນຈະເຄັ່ງໂພດວ່າ. ເວລານັ່ງກະ ສົມມຸດວ່າເວລານັ່ງກະໜັກ ຫຼາຍເວລາ ສົມມຸດວ່າ ບາງທີກະ ໂອ້ ຢາກໜັກ ແຕ່ບາງທີກະເອົາເວລາຍານໆ ໂອ້ ບາງທີກະຢາກຍານ ບໍ່ຢາກຄັກ. ຄິດຈັ່ງໜຶ່ງກະ ໂອ້ຍ ຕັ້ງແຕ່ເຮົາບໍ່ທັນບວດ ເຮົາກະແຮ່ງຍານຕົວວ່າ ຄິດຈັ່ງໜຶ່ງເດ້. ທຸກຄົນກະຍານຄືກັນ ຍານແຫຼະ ຂ້າສັດນີ້ກະປານນັ້ນເດ້. ຂີ້ລັກກະປານນັ້ນ ປະພຶດຜິດໃນກາມ ຜົວເຂົາເມຍເຂົາກະປານນັ້ນ ເຮັດຜິດພົມມະຈັນກະມີ ຕົວະຍົວະຫຼອກລວງກະມີນະ ແລ້ວກະດື່ມເຫຼົ້າເມົາສຸລາແຫຼະ ກິນຢາມ້າ ກິນກັນຊາ ກິນຝິ່ນ ກິນເຮໂຣອິນ ເຮົາກະເຮັດນະ. ສາລະພັດ ເຮົາກໍຢ້ານສຸດຂີດນະ ໄປຫຼິ້ນໄປທ່ຽວການພະນັນຄົບເຄື່ອງ ເຮົາກໍຢ້ານສຸດຂີດນະ. ມາຄິດພິຈາລະນາ ພາສາເຮົາມາເຄັ່ງສ່ຳນີ້ນີ້ນາ ເຮົາກໍຊິຢ້ານຕາຍແລ້ວບໍ່ ຢ້ານເຈັບຢ້ານປວດແລ້ວບໍ່ ສ່ຳນີ້ວ່າ ຢ້ານນະ. ກໍວ່າຢ້ານບໍ່ໄດ້ບັນລຸທຳນີ້ກໍຊິໄຄຢູ່ເດ້. ຢ້ານເຈັບຢ້ານເປັນ ຢ້ານຕາຍ ອັນນັ້ນອັນນີ້ນະ. ຈັ່ງວ່າເຮົາກໍມາທົດລອງເບິ່ງນະເນາະ. ອາຈານພິນກໍຕັ້ງເວລາເຄັ່ງແດ່ ກໍເໝາະສົມອີກ ເໝາະສົມທໍລະມານ. ແຕ່ວ່າຢ່າສຸລາບເດີ ປີໜ້າເດີ ຄູບາເດີ ປີໜ້າຢ່າສຸລາບເດີ. ໂອ້ຍ ເພິ່ນພາລຸກອັນນັ້ນ ແຕ່ 1 ໂມງ 45 ວ່າລາບ ລາບ ລາບ ບໍ່ໄປດອກວ່າ. ຄົນກໍບໍ່ຫຼາຍ ບໍ່ໄດ້ແນມແຫຼະ ຜູ້ຈົບໆງາມໆກໍບໍ່ມີ ແລ້ວບໍ່ໄດ້ແນມ ບໍ່ໄປດອກ ຄິດຈັ່ງຊີ້ບໍ່ໄດ້ເດ້. ມາຄືເກົ່າຫັ້ນແຫຼະ. ເພິ່ນເດ້ຍັງທົນເຮັດເນາະ ເຮົາກໍທົນຢູ່ນະ ສູ່ຄົນສູ່ອົດສູ່ທົນນີ້ແຫຼະ ເພື່ອເອື້ອເຟື້ອຕໍ່ໂຕເອງ ຕໍ່ເພິ່ນ ຕໍ່ທຳ ຕໍ່ວິໄນ ຕໍ່ສາສະໜານະ. ເຮັດໃຫ້ສາສະໜາເຮົານີ້ຈະເລີນເດ້ ຈະເລີນແລ້ວ ເຮົາມາສະແດງຄວາມຜິດພາດປະໝາດຫຼົງລືມເຮົາ ມາສະແດງຂໍ້ຜິດ ມາສາລະພາບນະ ສາລະພາບວ່າຜິດສິນຂໍ້ໃດຊີ້ ເຮົາກໍສາລະພາບ ຜິດວິໄນຂໍ້ໃດ ເຮົາກໍມາສາລະພາບນີ້ ສາລະພາບບອກໃຫ້ໝູ່ຟັງນີ້. ສ່ຳໃດສ່ຳໜຶ່ງບໍ່ຢາກບອກໃຫ້ໝູ່ຟັງເດ້. ຖ້າຜິດສິນ ຜິດທຳ ຜິດວິໄນນີ້ ບໍ່ຢາກບອກເດ້ ຜິດອາບັດນີ້ບໍ່ຢາກບອກເດ້ ຢາກປົກປິດເດ້. ນີ້ເຮົາກໍມາສາລະພາບນີ້ ສາລະພາບນີ້ກໍເຮັດໃຫ້ເຮົານີ້ເປີດເຜີຍ ທຳວິໄນນີ້ຕ້ອງເປີດເຜີຍຈັ່ງຮຸ່ງເຮືອງນະ. ຄັນປົກປິດໄວ້ນີ້ບໍ່ຮຸ່ງເຮືອງນະ. ຄັນວ່າເປີດເຜີຍນີ້ຈັ່ງຈະເລີນນະ. ຄືຄຳສອນພະພຸດທະເຈົ້ານີ້ຕ້ອງເປີດເຜີຍ. ຄືອາບັດເຮົາເຮັດຜິດນີ້ ເຮົາກໍມາເປີດເຜີຍ ມາສະແດງອອກນະ ມາສະແດງໃຫ້ໝູ່ຮູ້ນະ. ບັດນີ້ສາສະໜາຈະເລີນຢູ່ໃສ ກໍຈະເລີນໝ່ອງເຮົາເປີດເຜີຍນະ. ເຮົາເປີດອອກຢູ່ໃສບັດນີ້? ເປີດອອກຈາກຈິດຈາກໃຈເຮົານີ້ ສາລະພາບອອກທາງວາຈາ ເພື່ອວ່າເຮົາເຮັດຜິດຂໍ້ນັ້ນຂໍ້ນີ້ນະ ເຮົາກໍເຮັດໃຫ້ໃຈເຮົາບໍລິສຸດ ແລ້ວກໍເຮັດໃຫ້ເປັນຜູ້ມີສິນມີທຳຄືເກົ່ານະ. ຜູ້ໃດມີສິນມີທຳກໍ ສາສະໜາກໍຈະເລີນຢູ່ຫັ້ນແຫຼະ. ຜູ້ໃດປະພຶດປະຕິບັດໃນທຳໃນວິໄນ ສາສະໜາກໍຈະເລີນຢູ່ຫັ້ນແຫຼະ ຈະເລີນໝ່ອງນີ້. ແຕ່ວ່າກໍຈະເລີນເປັນບຸກຄົນຄືກັນໃນສາສະໜານີ້. ຜູ້ໃດຕັ້ງໃຈຮັກສາສິນ ປະຕິບັດທຳ ພາວະນາ ມີຈິດໃຈອັນບໍລິສຸດ ລະບາບ ບຳເພັນບຸນ ທຳຈິດໃຫ້ຜ່ອງໃສ ສາສະໜາກໍຈະເລີນນຳຜູ້ນັ້ນ. ແຕ່ກໍບໍ່ໝາຍຄວາມວ່າທີ່ມານັ່ງຢູ່ນີ້ກໍຊິມີຈິດໃຈບໍລິສຸດເບິດທຸກຄົນ ກໍບໍ່ແມ່ນເດ້. ລະບາບໄດ້ເບິດທຸກຄົນ ບຳເພັນບຸນໄດ້ເບິດທຸກຄົນ ຈິດຜ່ອງໃສເບິດທຸກຄົນ ກໍບໍ່ແມ່ນ. ກໍແລ້ວແຕ່ອິນຊີບາລະມີໃຜມັນນະ ແລ້ວແຕ່ສະຕິປັນຍາຂອງໃຜຂອງມັນຄືກັນ ອັນນີ້ ນີ້ເດ້ ແລ້ວແຕ່ບຸນຂອງໃຜຂອງມັນນະ. ຜູ້ໃດບຸນແຮງ ບຸນຄ່ອຍ ບຸນຫຼາຍ ບຸນໜ້ອຍ ແລ້ວແຕ່ໃຜແຕ່ມັນຄືກັນ ອັນນີ້ ກະບໍ່ສະເໝີກັນເນາະ. ແຕ່ວ່າເຖິງຊິບໍ່ສະເໝີກັນປານໃດກໍຕາມ ເຮົາກໍຕັ້ງໃຈຄືເກົ່າຫັ້ນແຫຼະ. ເຮົາກໍມີໜ້າທີ່ອັນນີ້ ໜ້າທີ່ນັກບວດເຮົາກໍບໍ່ຫຼາຍ ບໍ່ຫຼາຍ ນອກຈາກປະພຶດປະຕິບັດນີ້ກໍບໍ່ມີຫຍັງແຫຼະ ບໍ່ໄດ້ມີອີ່ສັງແຫຼະ. ແຕ່ໄປບາງໝ່ອງກໍພາເຂົາໄປຊ່ວງເຮືອນະ ຄູບາກໍໄດ້ ພາພໍ່ອອກແມ່ອອກໄປຊ່ວງເຮືອ ໄປເສກເຮືອ ໄປຊ່ວງເຮືອ ສົ່ງເສີມສີພາຍຕ່າງໆນະ. ບາງໝ່ອງບາງບ່ອນຫຼາຍໝ່ອງ ໄປສົ່ງເສີມເຂົາຕີມວຍຈັ່ງຊີ້ນະ. ນີ້ກໍບໍ່ແມ່ນແຫຼະ ສົ່ງເສີມເຂົາຫຍິບຂັນໝາກເບັງຈັ່ງຊີ້ນະ. ບາງໝ່ອງບາງບ່ອນນະ ສົ່ງເສີມ ເຂົາຈ້າງໝໍລຳເລື່ອງ ຢາກໃຫ້ເຂົາເບິ່ງນະ ແນວນີ້ເດ້. ສົ່ງເສີມວົງດົນຕີ ຈ້າງວົງດົນຕີ ຢາກໃຫ້ເຂົາເບິ່ງ ສົ່ງເສີມໃຫ້ເຂົາເຕັ້ນ ສົ່ງເສີມໃຫ້ເຂົາຟ້ອນ ສົ່ງເສີມໃຫ້ເຂົາເມົາຊີ້ນະ ໃຫ້ເຂົາມ່ວນ ໃຫ້ເຂົາອັນນັ້ນ ໃຫ້ເຂົາຫຼົງ ຫຼົງໃນກາມ ຫຼົງໃນອະບາຍະມຸກຕ່າງໆນະ ຄືຂອງມຶນເມົາຊີ້ນະ ຄືສຸລາເມໄລ ຫຼົງການລະຫຼິ້ນຕ່າງໆນະ. ນີ້ກໍເຮັດໃຫ້ເຂົານີ້ເປັນບາບເປັນກຳ ເຮັດໃຫ້ເຂົາຕົກນະລົກໝົກໄໝ້ນະ. ກໍຫຼາຍຄູຫຼາຍອາຈານ ຫຼາຍວັດຫຼາຍວາສົ່ງເສີມນະ. ທີແລກກໍວ່າຢ້ານເຂົາຕິ ຢ້ານເຂົາເວົ້າ ແທ້ຈິງບໍ່ແມ່ນ ເພິ່ນກໍຢາກເບິ່ງຄືກັນ ຢາກເບິ່ງຢາກເຫັນຄືກັນ ເພິ່ນກໍຢາກມ່ວນຄືກັນ ກໍມີຫຼາຍໆຢ່າງຊ້ອນເລ້ນຢູ່. ແຕ່ວ່າເລື່ອງທຳ ເລື່ອງວິໄນ ບາງອົງເພິ່ນກໍຮູ້ຢູ່ ບາງຄົນເພິ່ນກໍຮູ້ຢູ່ ຫຼາຍໆອົງທີ່ເພິ່ນຮູ້ ແຕ່ວ່າເພິ່ນກໍວ່າເກງໃຈຍາດໂຍມເຂົາ ເພິ່ນກໍວ່າຊັ້ນນະ. ແທ້ຈິງກໍບໍ່ແມ່ນ ກໍບໍ່ໄດ້ອັນນັ້ນດອກ ບໍ່ເຖິງຂັ້ນນັ້ນດອກ. ມາພິຈາລະນາເບິ່ງ ກໍສົ່ງເສີມຍາດໂຍມໄປທາງພຸ້ນແຫຼະ ທາງທຸກພຸ້ນແຫຼະ ທາງນະລົກອະເວຈີພຸ້ນແຫຼະ ທາງບາບ ທາງອະກຸສົນນະ. ຫຼັງຈາກລະໂລກນີ້ໄປແລ້ວ ກໍໂຍມເຫຼົ່ານັ້ນກໍພຸ້ນແຫຼະ ຫຼົງທາງໃດກໍຊິຄາທາງນັ້ນພຸ້ນແຫຼະ ຫຼົງທາງໃດກໍຊິໄປທາງນັ້ນ ຄາຢູ່ຫັ້ນແຫຼະ ແລ້ວແຕ່ເວນແຕ່ກຳໃຜມັນ. ອັນນີ້ເວົ້າເລື່ອງສົ່ງເສີມບໍ່ຖືກວ່າຊັ້ນຊະ ສົ່ງເສີມບໍ່ຖືກ. ເຮົາບວດມາແລ້ວ ເຮົາຍັງສົ່ງເສີມບໍ່ຖືກ ພາເຂົາເຮັດຜິດຢູ່ ແລ້ວກໍບໍ່ກ້າເທດ ສັ່ງເທດສອນເຂົານີ້ແຫຼະ ຫຼາຍສິ່ງຫຼາຍແນວນະ ເຖິງຕົວເອງປະຕິບັດບໍ່ໄດ້ແດ່ ເຖິງຢ້ານໝູ່ເວົ້າແດ່ ຢ້ານຈິດຢ້ານໃຈຕົວເອງນີ້ແຫຼະສຳຄັນນະ ກໍເລີຍບໍ່ມີຄວາມກ້າ ບໍ່ມີຄວາມສາມາດຊິມາເຮັດຈຸດນີ້. ບັດແນວດີໆກໍບໍ່ກ້າເຮັດຫັ້ນນະ ມາຄິດຢ່າງໜຶ່ງ ບັດແນວຊົ່ວໆບັດກ້າເຮັດເສີຍ ແນວດີບັດບໍ່ກ້າ ຄິດຈັ່ງໜຶ່ງເດ້. ບັດເວົ້າໃຫ້ໝູ່ກໍຄືຈັ່ງວ່າເວົ້າເອົາ ເວົ້າເອົານະ ໃສ່ເອົາ ໃສ່ເອົາ ແນວຊົ່ວໆ ເອົາມາເວົ້າ ຄິດຈັ່ງໜຶ່ງເດ້. ບັດແນວດີໆ ຄືບໍ່ກ້າຫວາ ຄືມາເທດໃຫ້ຍາດໂຍມຟັງນີ້ ຄືບໍ່ກ້າຫວາ ມາສະແດງທຳມະນີ້ ເຮົາເວົ້າທຳມະໃຫ້ຍາດໂຍມຟັງນີ້ ເຮົາກໍໄດ້ບຸນໄດ້ກຸສົນເດ້ ໄດ້ສະຕິປັນຍາ ໄດ້ບຸນບາລະມີ ໄດ້ຄົບນະ ໄດ້ຄົບເດ້ ຜູ້ຟັງກໍໄດ້ເດ້ ຜູ້ເທດກໍໄດ້ ຜູ້ເທດນີ້ກໍມີສະຕິມີປັນຍາຄືກັນ ເວົ້າໄປນຳກໍເກີດປັນຍາໄປນຳ ຜູ້ຟັງກໍເກີດປັນຍາໄປນຳເດ້ ກໍເອື້ອເຟື້ອຕໍ່ສາສະໜາເດ້ນີ້ ເປັນປະໂຫຍດໃຫ້ສາສະໜາເດ້. ຜູ້ໃດໄດ້ຟັງເທດຟັງທຳນີ້ ບຸນປະມານບໍ່ໄດ້ເດ້. ຜູ້ໃດຊິປະຕິບັດທຳໄດ້ກໍຍ້ອນການໄດ້ຍິນໄດ້ຟັງໄດ້ ຈັ່ງປະຕິບັດໄດ້ເດ້. ບໍ່ແມ່ນຢູ່ຊື່ໆກໍຊິປະຕິບັດໄດ້ເອງໂລດເດ້ ບໍ່ໄດ້ໄດ້ເດ້. ບໍ່ໄດ້ໄດ້ ເຮົາຕ້ອງໄດ້ຍິນໄດ້ຟັງ ຕ້ອງມີຜູ້ໃດຜູ້ໜຶ່ງມາເທດໃຫ້ເຮົາຟັງ ບໍ່ເທດເຮົາອ່ານໃນຕຳລັບຕຳລາ ເຫັນຄູບາອາຈານເພິ່ນຍ່າງທຸດົງຈັ່ງຊີ້ ເຮົາກໍເກີດສັດທາ ເຫັນຄູບາອາຈານເພິ່ນນັ່ງສະມາທິ ເຮົາເຫັນ ເຮົາກໍເກີດສັດທາ ເພິ່ນໄຫວ້ພະສວດມົນຈັ່ງຊີ້ນະ ເຮົາກໍເກີດສັດທາ ເພິ່ນທ່ອງພະສູດຈັ່ງຊີ້ ເຮົາກໍເກີດສັດທານະ. ເພິ່ນພາຍ່າງຈົງກົມ ຫຼືພາເຮັດຈັ່ງໃດ ກິດຈະກຳແນວດີໆນະ ເທດສະໜາທຳ ມັນກໍເກີດສັດທານະ. ລ້ວນແລ້ວແຕ່ຕ້ອງໄດ້ເຫັນກ່ອນ ຕ້ອງໄດ້ຍິນ ຕ້ອງໄດ້ຟັງກ່ອນ ຈັ່ງຊິເກີດສັດທາ ຈັ່ງຊິຢາກປະຕິບັດ. ຟັງໄປຟັງມາເກີດສັດທາຫຼາຍກໍປະຕິບັດໄດ້ ຄືໝູ່ເຮົານີ້ ກໍຖືວ່າປະຕິບັດໄດ້ສົມຄວນເດ້ ຫຼາຍຟ້າຫຼາຍປີແລ້ວກໍຍັງໄປນຳກັນ ຍັງສູ້ນຳກັນ ຍັງເບິ່ງແຍງ ຍັງຮັກສາກັນ ຍັງບໍ່ຖອຍຢູ່ ທັງເບື້ອງໜ້າເບື້ອງຫຼັງ ແລະ ທັງຍາດທັງໂຍມ ທັງພະ ເອົາ ຊ່ອຍກັນ ທັງພໍ່ແມ່ຄູບາອາຈານນະ ທັງບ້ານເຮົາ ທັງບ້ານເພິ່ນນະ ທັງລາວທັງໄທ ເພິ່ນກໍຍັງເອົາຢູ່ ພະມ້າ ສີລັງການະ ກໍຍ້ອນມີຈິດເມດຕາເດ້ນີ້ ເມດຕາກໍຮັກຕົນເອງນະ ຮັກຕົນເອງ ຮັກຄູບາອາຈານນະ ຮັກສາສະໜານະ ກໍເລີຍມີຈິດຕັ້ງໝັ້ນໃນສັດທາໃນພະພຸດ ພະທຳ ພະສົງ ບໍ່ຫວັ່ນບໍ່ໄຫວ ບັດນີ້ ສັດທາບໍ່ຫວັ່ນບໍ່ໄຫວ ບໍ່ຫວັ່ນບໍ່ໄຫວແລ້ວກໍໄປແລ້ວບັດນີ້ ເພິ່ນເວົ້າແຮງເວົ້າຄ່ອຍ ເພິ່ນຕຳໜິຕິຕຽນ ກໍຟັງໄປແຫຼະ ຟັງໄປກໍໄປພິຈາລະນາ ພິຈາລະນາຜິດຖືກແນວໃດ ດີຊົ່ວຈັ່ງໃດ ມີໂທດແນວໃດ ມີປະໂຫຍດຈັ່ງໃດ ຂໍ້ດີຂໍ້ເສຍຈັ່ງໃດ ຜູ້ມີປັນຍາກໍສະແຫວງຫາປະໂຫຍດ ຜູ້ບໍ່ມີປັນຍາກໍສະແຫວງຫາໂທດ ຟັງທຳມະຢູ່ດີໆ ກໍຍັງໄດ້ແຕ່ບາບ ຜູ້ບໍ່ມີປັນຍາ ຜູ້ມີປັນຍາກໍຟັງທຳມະກໍໄດ້ບຸນ ໄດ້ກຸສົນ ໄດ້ສະຕິ ໄດ້ປັນຍາ ຈຳແນກແຍກແຍະໄດ້ ຄົນບາບກໍແຍກແຍະບໍ່ໄດ້ ຄົນບໍ່ມີປັນຍາກໍແຍກແຍະບໍ່ໄດ້ ກໍໄດ້ໂທດ ຄັນວ່າໄປເກັບໝາກໄມ້ກໍແມ່ນໄດ້ໝາກເນົ່າຈັ່ງຊີ້ນະ ໄປຫາຂອງກິນກໍແມ່ນໄດ້ຂອງກິນທີ່ວ່າຂອງບູດຂອງເນົ່າ ໄດ້ແຕ່ຂອງບໍ່ດີ ຄືວ່າມີໃນນິທານ ສອງສ່ຽວໄປ ທ່ຽວປ່ານະ ທ່ຽວປ່າແລ້ວກະໄປເຫັນອັນນັ້ນ ເຫັນຂີ້ແຫ້ງຫັ້ນນະ ເຫັນຂີ້ແຫ້ງກໍພາກັນເກັບ ຄິດວ່າຊິໄປໃສ່ປຸຍໃສ່ຝຸ່ນນັ້ນແຫຼະ ຫຼືວ່າເອົາໄປໃຫ້ໝູຈັ່ງຊີ້ບໍ ຄິດເຫັນປະໂຫຍດນະ ມັນກໍມີປະໂຫຍດເດ້ ກໍເລີຍພາກັນເກັບ ມາຕໍ່ມາແລ້ວ ບັດໄປເຫັນລຳປໍວ່າຊັ້ນນະ ເຫັນລຳປໍ ກໍມາເຫັນປະໂຫຍດລຳປໍອີກ ວ່າຊິເຮັດອັນນັ້ນອັນນີ້ໄດ້ ກໍພາກັນເກັບ ພາກັນເກັບ ພາກັນຕັດ ກໍເລີຍວ່າ ຜູ້ໜຶ່ງລາວຖິ້ມຂີ້ແຫ້ງເນາະ ຖິ້ມແລ້ວລາວກໍໄປຕໍ່ບາດນີ້ ຜູ້ໜຶ່ງຫາບໍ່ຖິ້ມ ກໍໄປຄືກັນ ບໍ່ຍອມຖິ້ມ. ອັນນີ້ຄືຂໍ້ປຽບທຽບ ແທ້ຈິງຫັ້ນຊິມີອີ່ຫຼີ ຫຼືວ່າບໍ່ມີຫັ້ນກໍບໍ່ຈັກ ພະກຸມານລະກັດສະປະເພິ່ນປຽບທຽບນະ ເພິ່ນເທດສະໜາ ສະແດງທຳໃຫ້ພະເຈົ້າອີ່ສັງແຫຼະ ປາຍາສິຟັງນະ. ບາດນີ້ພໍ່ອອກຜູ້ໜຶ່ງຫັ້ນ ເປັນໝູ່ກັນ ລາວກໍຖິ້ມລຳປໍ ແລ້ວກໍລາວເຫັນຄຳນະ ເຫັນຄຳ ລາວກໍເອົາຄຳ ລາວກໍຖິ້ມລຳປໍນະ ຊິປະມານນີ້ແຫຼະ ຕາມຈື່ໄດ້ນະ. ລາວວ່າ ໂອ້ຍ ເອົາຄຳຕິເວີຍ ວ່າ ໝໍໜຶ່ງບໍ່ເອົາ ກະເທີນກູແບກລະ ໝໍວ່າ ກະເທີນຂ້ອຍໄດ້ແບກລະ ຂ້ອຍຕ້ອງຈຳເປັນແຫຼະ ໝິນກໍຈຳເປັນແຫຼະ ຂອງຂ້ອຍໄດ້ແບກມາແລ້ວເດ້ ແບກມາຈົນເກືອບສຸດທາງແລ້ວ ຈົນຊິຮອດເຮືອນແລ້ວ ເອົາສາໂຕຄຳ ວ່າຊັ້ນນະ. ໝໍນັ້ນເອົາຄຳ ຄິດເຫັນວ່າຄຳນີ້ມັນມີປະໂຫຍດ ມີລາຄາ ວ່າຊິຊື້ເຄື່ອງຊື້ຂອງໄດ້ໝົດທຸກສິ່ງທຸກຢ່າງ ສ້າງບ້ານສ້າງເຮືອນໄດ້ໝົດ ໄປໃສກໍໄດ້ ມີເງິນມີຄຳນະ ຖືວ່າສະດວກສະບາຍ. ໝໍມີປັນຍາເດ້. ບັດໝໍນີ້ກໍບໍ່ມີປັນຍາ ເຖິງຊິໝິນປານໃດກໍຕ້ອງເອົາໄປນຳຊີ້ນະ. ໝໍກໍເອົາໄປ ເມື່ອຮອດເຮືອນ ເພາະວ່າເມຍໝໍຮ້າຍວ່າ ຈັ່ງໃດເຈົ້ານີ້ຊິມາຊົ່ວຕາຍຈັ່ງຊີ້ນະ. ໝິນບໍ່ໝິນກໍຍັງແບກມານະ. ເອົາໄປເອົາມາ ບັດໝໍໜຶ່ງເມື່ອຮອດເຮືອນ ໝໍໄດ້ຄຳນະ. ໂອ້ຍ ໝໍນັ້ນກໍສະດວກສະບາຍແລ້ວ ພໍ່ອອກຜູ້ນັ້ນນະ ໂຍມຜູ້ນັ້ນນີ້. ນີ້ ອັນນີ້ປັນຍາເດ້ ຜູ້ມີປັນຍາສະແຫວງຫາປະໂຫຍດ. ເພິ່ນປຽບທຽບສົມທຽບນະ ສົມທຽບໃຫ້ເຮົາຜູ້ຟັງນີ້ໃຫ້ມີປັນຍາ ໃຫ້ຮູ້ຈັກສະແຫວງຫາປະໂຫຍດ. ຄືເຮົາໄປທຳບຸນນີ້ກໍຕ້ອງເອົາບຸນນະ ບໍ່ໃຫ້ເອົາບາບ. ບາງຄົນໄປທຳບຸນນີ້ກໍຢາກໄດ້ບາບເດ້ ຍັງບໍ່ແລ້ວ ທຳບຸນນີ້ ຄືຄູບາອາຈານເພິ່ນມັກເທດແຫຼະ ທຳບຸນນີ້ ໜຶ່ງຫັ້ນ ຖ້າເອົາເຄື່ອງເອົາຂອງຕົວເອງນະ ໃສ່ບາດຢາດນ້ຳ ແລ້ວກໍຖ້າເອົາເຄື່ອງເອົາຂອງທີ່ຕົວເອງທຳ ອັນໜຶ່ງ ບາງຈຳພວກ ຫຼືບໍ່ດັ່ງນັ້ນ ເຫັນເຄື່ອງຂອງທີ່ເຂົາຖວາຍຫຼາຍກໍຖ້າເອົາ ແລ້ວກໍມາຂໍເອົາຄືນນະ ຂໍເອົາຄືນ ຖ້າເອົາເມືອ. ບາດນີ້ ບາງທີກໍມາແລ້ວກໍຢາກໃຫ້ເພິ່ນຍ້ອງຊີ້ນະ ຢາກໃຫ້ເພິ່ນອ່ານຊື່ອ່ານສຽງແຫຼະ ຫຼາຍຢ່າງແຫຼະ ຢາກໃຫ້ເພິ່ນປະກາດໃສ່ຕູ້ໃສ່ໄມໃສ່ປາກເດີນະ ກໍແລ້ວແຕ່ອີກ ເພິ່ນບໍ່ອ່ານຊື່ອ່ານສຽງກໍຄຽດ ເພິ່ນບໍ່ຈົດຊື່ຈົດສຽງນີ້ກໍຄຽດນະ. ບາງຄົນນີ້ກໍໄດ້ບາບຈັ່ງຊີ້ນະ ເພິ່ນບໍ່ຍ້ອງບໍ່ຍໍສັນລະເສີນກໍໄດ້ບາບອີກ ກໍຫຼາຍແນວ. ບາງທີມາແລ້ວກໍຫາແຕ່ແນວຕິ ຕິເຈົ້າອາວາດບໍ່ ຕິຈົວຕິເນນເພິ່ນບໍ່ ຕິແມ່ຂາວແມ່ຊີເພິ່ນບໍ່ ບາງທີກໍຕິຍາດໂຍມມາເຮັດກິນຢູ່ວັດບໍ່ ຫາແຕ່ແນວມາຕິນະ. ຕິກໍຕິ ແຕ່ວ່າແນວທີ່ບໍ່ດີຫັ້ນແຫຼະ ແນວໃດບໍ່ດີກໍມີແຕ່ຕິແຕ່ແນວນັ້ນນະ. ບາງທີດີກໍຕິ ມັນບໍ່ຖືກໃຈນະ ບາງໝ່ອງບາງບ່ອນບາງຄົນນະ ເພິ່ນເຮັດດີສ່ຳໃດກໍບໍ່ຖືກໃຈເພິ່ນ ເພິ່ນກໍຕິອີກ ຕິບໍ່ແລ້ວບໍ່ເຊົາ ດີກໍຕິ ແລ້ວກໍຊົ່ວກໍຕິ ຕິໄປເບິດຊຸແນວກໍໄດ້ບາບຈັ່ງຊີ້. ບັດເມືອຮອດເຮືອນຮອດຊານແລ້ວກໍໄປຕິຢູ່ເຮືອນອີກ ອັນນີ້ ມີໂອກາດໄດ້ເວົ້າເລື່ອງອັນນັ້ນອັນນີ້ສູ່ກັນຟັງ ແລ້ວກໍຕິອີກ ພໍແຕ່ຕິ ປະມານນັ້ນນະ. ບັດຂໍ້ດີຂອງເພິ່ນນະກໍບໍ່ເອົາຂຶ້ນມາເວົ້າ ບໍ່ເອົາຂຶ້ນມາຍ້ອງມາຍໍສັນລະເສີນຈຸດດີຂອງເພິ່ນ ວ່າເພິ່ນເຮັດມັນກໍດີ ມັນກໍມີດີເດ້ ເພິ່ນຈັ່ງເຮັດ ຂໍ້ດີຂອງເພິ່ນກໍມີຫຼາຍ ຂອງນັກບວດເຮົາ ຈົວເນນ ແມ່ຂາວແມ່ຊີ ຫຼືວ່າຂອງຍາດຂອງໂຍມ ຜູ້ເພິ່ນມາຄ້ຳມາຊູ ຂໍ້ດີເພິ່ນກໍຫຼາຍເດ້. ບໍ່ແມ່ນເພິ່ນຊິມາຊື່ໆເດ້ ແຕ່ລະຄົນ ບາງຄົນກໍຄິດວ່າໄປເຮັດກິນເຮັດຢາກ ຫຼືວ່າໄປວັດໄປວາ ໄປ ຄ້ຳພ້າຄາແບກ ໄປເຂັນເຄື່ອງເຂັນຂອງ ກໍວ່າແຕ່ຂອງເພິ່ນເອົາໄປຊື່ໆນະ. ວ່າແຕ່ຂອງເພິ່ນເອົາໄປ ວ່າແຕ່ຂອງເພິ່ນຫຼາຍກວ່າໝູ່ ກໍຫຼາຍຢ່າງຫຼາຍແນວ ລື່ນໝູ່ລື່ນກອງກໍມີຄືກັນ. ເພິ່ນກໍບໍ່ໄດ້ນ້ອຍໜ້າໝູ່ ແນວນີ້ກໍມີ. ແລ້ວກໍເພິ່ນກໍບໍ່ຄິດເຫັນວ່າໝູ່ກໍຖືໄປນຳກໍມີນະ. ເຂົາຖືໄປນຳກໍມີ. ເຂົ້າຂອງເງິນທອງເຂົາກໍມີ ເຂົ້ານ້ຳຖ້ຳຟ້າເຂົາກໍມີ. ເພື່ອເຂົາຊິໄປຮອດ ເຂົາກໍເສຍສະຫຼະ. ເຮົາມາຄິດເດ້ ເຂົາມີສັດທາແລ້ວເຂົາຈັ່ງມາຮອດ ເຂົາມີສັດທາແລ້ວເຂົາຈັ່ງມານອນຄືນ ມາບົວລະບັດພັດຖາກນະ. ເຂົາມີສັດທາແລ້ວເຂົາຈັ່ງປະເຮືອນປະຊານ ປະວຽກປະງານ ປະໄຮ່ປະນາ ປະຮົ້ວປະສວນ ປະທຸລະສ່ວນໂຕນະ. ເຂົາສະຫຼະໄດ້ແລ້ວເຂົາຈັ່ງມາ. ເຮົາມາຄິດໃສ່ຂໍ້ນີ້ນະ ເຮົາກໍຊິບໍ່ຢາກຕິໝູ່ປານໃດ. ຄັນແມ່ນຢາກຕິ ເຮົາກໍຊິຍ້ອງຂໍ້ດີ. ບາງທີກໍແມ່ນຢູ່ ຄືຄູບາອາຈານເພິ່ນເວົ້າ ເພິ່ນວິເຄາະຂໍ້ດີຂໍ້ເສຍໃນງານນະ ດີຈັ່ງໃດເສຍຈັ່ງໃດ ເພິ່ນວິເຄາະ. ແຕ່ວ່າເພິ່ນກໍຍົກສິ່ງທີ່ດີຂຶ້ນມາທາງໜ້າໂລດ ຂຶ້ນມາກ່ອນໂລດ. ເຖິງຊິເວົ້າຂໍ້ເສຍປານໃດ ແຕ່ເພິ່ນກໍຫາຂໍ້ດີຂຶ້ນມາ. ແຕ່ເປັນໄປບໍ່ໄດ້ ມັນຊິມີແຕ່ຂໍ້ເສຍນະ. ທຸກງານຊິມີແຕ່ຂໍ້ເສຍ ງານໃດກໍບໍ່ຖືກໃຈເພິ່ນ. ກໍແມ່ນພະນີ້ກໍໃຫ້ຊອງໜ້ອຍໜຶ່ງນີ້ ເພິ່ນກໍຄຽດ. ພະກໍໄດ້ ຄຽດບໍ່ແລ້ວບໍ່ທົ່ວ ຈົ່ມບໍ່ເຊົາ. ອັນນີ້ພະນີ້ ທັງໆທີ່ຕົວເອງກໍໄດ້ເງິນບັກຫຼາຍໆ ຜູ້ນັ້ນຖວາຍ ຜູ້ນີ້ຖວາຍ ໄດ້ເງິນເຂົາຊື່ໆນະ. ບັດນີ້ຍາດໂຍມມາກໍມີແຕ່ຖວາຍ ຖວາຍ ເອົາໄປເອົາມາ ຄືໂຍມເຮົານີ້ແຮ່ງບໍ່ໄດ້ ມີແຕ່ເສຍກັບເສຍ ຄືເທື່ອໜຶ່ງນະ. ເສຍເງິນໄດ້ ແຕ່ໄດ້ບຸນໄດ້ ບໍ່ແມ່ນເສຍທັງບຸນທັງເງິນເດ້. ເສຍເງິນຢູ່ ແຕ່ວ່າເຮົາເສຍສະຫຼະນະ. ເຮົາກໍໄດ້ລົດມານະ ລະທິດຖິ ລະຄວາມຍຶດຄວາມຖືວ່າເປັນຂອງເຮົາຂອງເຂົານະ. ອັນນີ້ເດ້ ຍາດໂຍມເຮົາກໍຊິເວົ້າ ບັດພະເຮົານີ້ກໍແຮ່ງຄັກແຫຼະ ແຮ່ງຕ້ອງລົດມານະລະທິດຖິແຫຼະ. ຂອງບວດມາລົດມານະລະທິດຖິເດ້ ມາປະພຶດປະຕິບັດເດ້. ນີ້ເຂົາໃສ່ຊອງໃຫ້ໜ້ອຍໜຶ່ງກໍສູນໃຫຍ່ອີກ. ບໍ່ພໍໃຈເດ້ບາງຄົນ ບໍ່ແລ້ວບໍ່ທົ່ວ ສູນຢ່າງດຽວກໍບໍ່ພໍເດ້ ໄປຈົ່ມໄປປະຈານຊີ້ນະ. ມີເດ້ບາງອົງເດ້ ບາງອົງຄູບາອາຈານເພິ່ນແບ່ງເງິນໃຫ້ໜ້ອຍ ໂອ້ຍ ບໍ່ພໍໃຈ ສູນໃຫຍ່ອີກ ປະກາດຈັ່ງຊັ້ນຈັ່ງຊີ້ ເວົ້າແນວບໍ່ດີຂອງຄູບາອາຈານນະ. ບັດຕໍ່ໜ້າຍາດໂຍມກໍທຳທ່າປະພຶດປະຕິບັດດີແນວນັ້ນແນວນີ້ ບັດລັບຫຼັງນະ ໂອ້ຍ ສູນ ບໍ່ພໍໃຈໄດ້ເງິນໜ້ອຍນະ. ບໍ່ຈັກເຈດຕະນາຕົວເອງວ່າບວດມາເພື່ອຫຍັງ. ເຮົາຊິບວດມາເພື່ອເອົາເງິນຢ່າງດຽວນີ້ບໍ? ຈັ່ງວ່າ ບວດມາເອົາເງິນນີ້ບໍ? ບວດມາຢູ່ມາກິນນີ້ບໍ? ບວດມາຫຼິ້ນມາທ່ຽວນີ້ບໍ? ຄິດຈັ່ງໜຶ່ງເດ້. ບວດມາເພື່ອໃຫ້ເຂົາຍ້ອງຍໍສັນລະເສີນ ຫຼືວ່າບວດມາເພື່ອໃຫ້ເຂົາກາບເຂົາໄຫວ້ຊື່ໆນີ້ບໍ? ບວດມາຫົ່ມຜ້າເຫຼືອງຊື່ໆນີ້ບໍ? ຫຼືວ່າບໍ່ຢາກລົດມານະລະທິດຖິບໍ? ກໍມາຄິດເບິ່ງໄດ໋ ເຮົາມາຄິດເບິ່ງພິຈາລະນານະ. ອັນນີ້ເວົ້າລວມໆດອກ ແຕ່ວ່າກໍມີປະສົບການຜ່ານມາ ເຂົາມາເວົ້າໃສ່ຫູນີ້ແຫຼະ ເວົ້າເລື່ອງຄວາມຍຶດຕິດນີ້ແຫຼະ. ທັງໆທີ່ຕົວເອງກໍໄດ້ກິນແຕ່ເຂົ້າກັບຕົ້ມປາ ຕົ້ມເປັດ ຕົ້ມໄກ່ ຕົ້ມສາລະພັດແຫຼະ ຊຸມື້ຊຸເວັນກິນແຕ່ແນວແຊບໆນະ. ສະດວກສະບາຍໄປເບິດ ເງິນຄຳນ້ຳແກ້ວ ກໍຍັງຊິເອົາໃຈໃສ່ເລື່ອງນີ້ນະ. ເອົາຢູ່ ຈັ່ງວ່າລົດບໍ່ໄດ້ລົດໄດ້ລະຈັກດີຫັ້ນນະ. ນີ້ກະໜ້າເອືອມລະອານະ ໜ້າລະອາຍນະ ສັງເວດນະ ສັງເວດ ເວທະນາ ວ່າຊັ້ນຊະ ເກີດຄວາມສັງເວດ. ເພາະວ່າທັງໆທີ່ກໍຮູ້ທຳນຳກັນນະ ທຳມະຄຳສອນພຸດທະເຈົ້າກໍຮູ້ເດ້ບາງອົງ ແຕ່ກໍຍັງເອົາເລື່ອງໂຕນີ້ຢູ່ຫັ້ນນະ ບາງອົງເດ້. ແຕ່ວ່າກໍ ອັນນີ້ເວົ້າສະເພາະບາງອົງຊື່ໆ ບາງຄົນຊື່ໆ ບາງຍາດບາງໂຍມຊື່ໆ ບາງທ່ານຊື່ໆ ແຕ່ກໍບໍ່ໄດ້ເໝົາລວມ ເວົ້າເບິດທຸກຄົນເດ້. ບໍ່ໝາຍຄວາມວ່າແມ່ອອກຢູ່ນີ້ຊິບໍ່ດີໝົດເດີ ແມ່ອອກເດີ ບ້ານຫ້ວຍຈອດ ບ້ານໜອງພະນວນນຳ ມື້ນີ້ ສາລະບອກ ສາລະວັນ ກໍບໍ່ໝາຍຄວາມວ່າຈັ່ງຊັ້ນ. ເຮົາກະ ປັດຈຸບັນນີ້ເຮົາກໍມາຊ່ອຍງານຈັນພິນເນາະ. ຢູ່ໃສອັນນັ້ນ ຫ້ວຍຈອດ ຫຼາຍຢູ່ບໍ່? ມາທາງຫຼັງ ຫຼາຍຢູ່ບໍ່? ແມ່ນເບິດບໍ່? ຫ້ວຍຈອດເບິດບໍ່? ແມ່ນເບິດບໍ່? ອໍ ຈັກຢູ່ບໍ່ພາສາລາວນີ້ ເຂົ້າໃຈຢູ່ບໍ່? ເຂົ້າໃຈຢູ່ເນາະ. ແຕ່ກີ້ອາຈານມາເທດນະ ເທດຈົນເມື່ອຍ ວ່າຖາມບໍ່ຈັກພາສາລາວຕິ. ຕອນອາຈານພິນມາຢູ່ໃໝ່ໆ ຕົວເອງເທດຈົນເຈັບຄໍເວີຍ. ບັດໄປຖາມເພິ່ນ ເພິ່ນບໍ່ເວົ້ານຳ ກໍເລີຍເຂົາວ່າລາວບໍ່ຈັກພາສາລາວ ເພິ່ນວ່າ. ແຕ່ວ່າດຽວນີ້ຊິຈັກກໍບໍ່ຈັກ ດຽວນີ້ບໍ່ໄດ້ອັນນັ້ນເດີ ດູຖູກເດີແມ່ອອກເດີ. ແຕ່ວ່າຊິເປັນບາງຄົນເນາະແມ່ອອກເນາະ ບາງຄົນຊື່ໆບໍ່ຈັກພາສາລາວນະ ເຂົາເວົ້າບໍ່ເປັນ. ແຕ່ບາງທີເຂົາຈັກຄວາມໝາຍຢູ່ ແຕ່ວ່າເຂົາຊິບໍ່ຈັກເວົ້ານຳເຮົາ ຫຼືບໍ່ຫັນເວົ້ານຳອາຈານ ຫຼືວ່າຈັ່ງໃດຫັ້ນນະ. ແຕ່ກ່ອນຫັ້ນເປັນວັດຮ້າງເດ້ ໝ່ອງນີ້ ອາຈານມານອນຢູ່ເທິງພູ ນອນບໍ່ຫຼັບເວີຍ ນອນບໍ່ຫຼັບ. ມີຄູບາອົງໜຶ່ງແຮ່ງນອນບໍ່ຫຼັບ ຜີຫຼອກ ຜີຍ່າງໄປຫາລາວ ກັບໄປກັບມາວຽນເຕັນລາວ. ມີສາມອົງ ຜີຫຼອກຢູ່ເທິງພູນີ້ ມາແຕ່ວັດຫຼວງປາກຊ່ອງ. ຜີຍ່າງວຽນກົດ ວຽນເຕັນ. ວັນນີ້ຊິບໍ່ຫັນນອນ ມາແລງຜີມັນຊິໄປວຽນເຕັນ. ເຫັນແຕກໆໆ ແມ່ນມາແລ້ວ ອາຈານເພິ່ນເວົ້າຄືນີ້. ບັດນີ້ມີຄູບາອົງໜຶ່ງລາວມາເນາະ ມານຳກັນ ຕື່ນເຊົ້າມາເດ້ ຫ້ວຍ ຄູບາ ຄືນນີ້ຄືບໍ່ນອນວະ ຄືມາວຽນເຕັນຂ້ານ້ອຍນີ້. ມາອີສັງຄູບາວະ ໃສຂ້ານ້ອຍຊິໄດ້ໄປ ໄປ ຫ້ວຍ ຄັນຄູບາບໍ່ໄດ້ໄປນີ້ແມ່ນຜູ້ໃດໄປວະ? ວ່າບໍ່ຈັກແລ້ວວະ ໄດ້ຍິນແຕ່ສຽງຍ່າງວະ. ຕົວເອງກໍມາອີກ ມາເທື່ອໜ້າມານອນ ນອນບໍ່ຫຼັບຄືກັນ ໄດ້ຍິນສຽງຍ່າງ. ເອົາແລ້ວ ໄປຈື່ສຽງຕົວນັ້ນ ກໍບໍ່ເວົ້າວ່າສຽງຍ່າງເລີຍຢູ່ ວ່າຕົວເອງມານອນແລ້ວນອນບໍ່ຫຼັບ ຈື່ໃນຫູຢູ່ສຽງຍ່າງ ຍ່າງຢູ່ຊັ້ນ ວ່າຊິນອນຍາມໃດກໍຍ່າງໂລດ ຊິນອນຍາມໃດກໍຍ່າງໂລດ ຢູ່ເທິງພູນີ້. ໂອ້ ບໍ່ໄດ້ ນອນບໍ່ຫຼັບເວີຍ ແຕ່ວ່າໜາວກໍພໍໜາວແທ້. ບັດນີ້ຈານພິນສະເດັດມາເດ້ ຈານພິນນີ້ກໍໄດ້ເລົ່າປະຫວັດຈານພິນ ສະເດັດມາເດ້. ເພິ່ນໄປຕັ້ງວັດຢູ່ໜອງໃສເນາະ ກໍມີເຫດການຈັ່ງໄດ້ໜີຈາກໜອງໃສ ໄປຕາມເຫດຕາມປັດໄຈນະ ກໍໄປຕັ້ງວັດອີກໝ່ອງໜຶ່ງ ວ່າຈັກພູອີສັງລະ. ຫຼັງຈາກນັ້ນລາວກໍຄິດວ່າຊິໄປຢູ່ນຳຈານທອງໃບນະ ຢູ່ວຽງຢູ່ຫຍັງລະ ໄປທຸດົງຂອງລາວຫັ້ນແຫຼະ. ບັດນີ້ອາຈານຫັ້ນໂທເອົານະ ໂທເອົາວ່າ ເອີຍ ຈານພິນ ອັນນີ້ມີວັດ ມີດິນ ມີອີສັງໄດ້ງາມເດ້ ວ່າຊັ້ນນະ. ລາວກໍລົງມາ ໂຕກໍຮັບປາກວ່າຊິມາສົ່ງເພິ່ນ ແລ້ວບໍ່ໄດ້ມາຈັກເທື່ອ ຄາວຽກນະ. ເພິ່ນກໍ ຫ້ວຍ ຢາກມາແຮງ ເພິ່ນກໍຍ່າງໄປ ຍ່າງແລ້ວ ເພາະວ່າປາກົດວ່າມີລົດອັນນີ້ ລົດຫ້ວຍກອງ ວ່າຊັ້ນນະ. ລົດ ຄັນຈື່ບໍ່ຜິດ ລົດຫ້ວຍກອງ ຂຶ້ນມາຮອດລົດຫ້ວຍກອງພາມາໂລດນະ. ລົງໝ່ອງຫ້ວຍກອງວ່າ ມີລົດອັນນັ້ນຫ້ວຍຈອດໂລດ ລົງຢູ່ໝ່ອງຫ້ວຍກອງ ກໍຂຶ້ນລົດຫ້ວຍຈອດໂລດ ລົດແມ່ອອກຫ້ວຍຈອດຜ່ານມາ ຮອດວັດຄາວດຽວວ່າ. ໂຕກໍຄິດຄອຍນຳເພິ່ນວ່າ ເຮີ້ຍ ປານໃດນໍຊິຮອດ ຫຼົງທາງແລ້ວບໍ່ຈັກ ຕົວເອງຄິດວ່າ ຄາວໜຶ່ງໂທມາຮອດແລ້ວ ເພິ່ນວ່າ ຄາວດຽວໜຶ່ງ ກໍໄດ້ເວົ້າວ່າສະເດັດມາວ່າຊັ້ນຊະ ເວົ້າວ່າສະເດັດມາເລີຍຊະ ຈັ່ງໃດຊິວ່າອວດອີກເນາະ. ເທວະດາພາມານັ້ນແຫຼະ ບຸນພາມານະ. ເພິ່ນກໍໄດ້ມາຢູ່ຫ້ວຍຈອດນະ ແຕ່ເພິ່ນກໍຈອດຢູ່ໃນເຫິງເຕີບເດ້ ໄປຢູ່ໝ່ອງອື່ນມັນບໍ່ຄ່ອຍຈອດປານໃດເດ້. ມາຢູ່ພີ້ເພິ່ນກໍຕັ້ງໃຈປະຕິບັດຂອງເພິ່ນນະ ວ່າໄປຢູ່ປ່າຊ້າປ່າຫຍັງຂອງເພິ່ນແຫຼະ. ຕົວເອງກໍໄດ້ຍິນຂ່າວ ໂອ້ ວ່າສູ້ກັບຜີກັບສາງໜັກໜ່ວງເນາະ ວ່າສູ້ກັບກິເລດຕັນຫາໜັກນະ. ປ່າຊ້າກໍຄືປ່າຊ້າທາງບ້ານເຮົາກໍໄຄໄດ້ ເຂົາຈູດນະ ຈົນບໍ່ເຫັນຫຍັງນີ້. ປ່າຊ້ານີ້ຕິຍັງ ໝູ່ຍັງຈົ່ງໃຫ້ເຫັນຢູ່. ອັນນີ້ນີ້ ຄັນໃຫ້ແມ່ອອກມາຢູ່ນີ້ ນອນບໍ່ຫຼັບເດນີ້ ນອນບໍ່ໄດ້ດອກແມ່ອອກນີ້. ຂໍເລກເມື່ອຄືນນັ້ນແຫຼະ ໂພດແດ່ທໍ້ ໂພດແດ່ທໍ້ ຈັ່ງວ່າ ແຖວນີ້ມັນກະເປັນປະເພນີອີກແນວໜຶ່ງ ຮີດຄອງ ການຖືກະແຕກຕ່າງກັນໄປ ກະບໍ່ຕິແຫຼະໂຕນີ້ ຈັ່ງວ່າແຕ່ລະບ້ານແຕ່ລະເມືອງກະບໍ່ຄືກັນດອກ. ບ້ານເຮົາກໍອີກແບບໜຶ່ງ. ບັດນີ້ປ່ານີ້ກໍປະມານ 60 ເຮັກຕາເນາະ. ພູນີ້ ໂອ້ຍ ພຸ້ນ ບັກເຈົ້າຍາວພຸ້ນ ພຸ້ນ ເບື້ອງຫຼັງພຸ້ນ ຍາວພຸ້ນ. ປ່ານີ້ກໍຖືວ່າບໍ່ມີໃຜຖາງເລີຍ ມັນເປັນກົກໄມ້ງາມນະ. ແລ້ວກໍມີກຸຕິອີກ ເພິ່ນປຸກຢູ່ເທິງພຸ້ນ ປຸກປະໃຫ້ພະໄປພາວະນານະ. ນີ້ ທາງລຸ່ມອີກກໍມີແຕ່ຕົ້ນໄມ້ງາມໆນະ. ລາວກໍໂຊກດີອີກ ມີທັງຢູ່ລຸ່ມ ແລ້ວກໍມີທັງຢູ່ເທິງອີກ ໂຊນພາວະນາ ແລ້ວກໍມີປ່າຊ້າອີກເບື້ອງຫຼັງນະ. ແລ້ວກໍກວ້າງອີກ 60 ເຮັກຕາ. ທາງຂ້າງກໍມີໜອງນ້ຳອີກ ນ້ຳອອກບໍ່ ເຮັດໂປ້ມນ້ຳຂຶ້ນມານະ. ອາຈານຕິ ບໍ່ມີນ້ຳອອກບໍ່ທາງຂ້າງເວີຍ ເຈາະນ້ຳກໍບໍ່ໄດ້ ນ້ຳອອກບໍ່ກໍບໍ່ມີ. ໄດ້ແຕ່ກົກແປກກັບພະລານຫີນ ກັບກົກສະມິກ ຈັ່ງວ່າ ໄປໄດ້ປຽບລາວໝ່ອງກົກສະມິກຫັ້ນ ບໍ່ໄດ້ກິນຍອດ ກັບພະລານຫີນ ໄດ້ປຽບລາວນະ ເພາະໄດ້ຍ່າງບໍ່ເປື້ອນນະ. ແຕ່ວ່າດີຄົນລະຢ່າງນີ້ ທຸກໝ່ອງທຸກບ່ອນດີຄົນລະຢ່າງເດ້ ບໍ່ແມ່ນຊິດີກວ່າໝູ່ເດີ. ໝ່ອງໃດກໍຕາມ ບໍ່ມີດີກວ່າໝູ່ ມີດີມີເສຍເບິດ ທຸກໝ່ອງທຸກບ່ອນ ແລະກໍບໍ່ມີເສຍກວ່າໝູ່ ແລະກໍບໍ່ມີດີກວ່າໝູ່ ແລະກໍມີຈຸດດີຈຸດເສຍໃນແຕ່ລະໝ່ອງແຕ່ລະບ່ອນນະ. ຄົນເຮົານີ້ຄືກັນນະ ບໍ່ໄດ້ມີດອກຈຸດເສຍແນວດຽວ ມັນມີຈຸດດີຈຸດບໍ່ດີຢູ່ຫັ້ນແຫຼະ. ຄົນເຮົາໃນການເຮັດການກະທຳ ການເວົ້າການວ່າ ບາງຄົນກໍດີມື້ໜຶ່ງ ຫຼືມື້ອື່ນກໍບໍ່ດີປານໃດ ມັນກໍແນວນີ້ກໍມີ. ບາງຄົນກໍດີສອງສາມມື້ ບາງຄົນກໍບໍ່ດີຫຼາຍມື້ ບາງຄົນກໍບໍ່ດີເປັນເດືອນເປັນປີ ແຕ່ກໍບໍ່ມີເສຍທັງໝົດດອກ ກໍມີດີຢູ່ຫັ້ນແຫຼະ. ບໍ່ເສຍທັງໝົດ ແລ້ວກໍບໍ່ດີທັງໝົດ ແຕ່ວ່າກໍມີດີມີເສຍຢູ່ ກໍຢູ່ຫັ້ນແຫຼະ. ຄັນຊິໃຫ້ດີທັງໝົດກໍເປັນໄປບໍ່ໄດ້ເນາະ ເປັນໄປບໍ່ໄດ້ແຫຼະ. ຢາກໃຫ້ລູກດີໝົດ ລູກຢາກໃຫ້ພໍ່ດີໝົດນະ ແມ່ອອກຢາກໃຫ້ອາຈານດີໝົດນະ ນັກບວດຢູ່ວັດນີ້ດີໝົດ ຄູບາອາຈານນີ້ຢາກໃຫ້ດີໝົດ ຢາກໃຫ້ຈົວເນນດີໝົດ. ບັດຈົວເນນກໍຄິດຕ່າງອີກ ຄູບາອາຈານຢາກໃຫ້ແມ່ອອກນີ້ດີໝົດ ເພາະວ່າບັດມັນດີບໍ່ໝົດນີ້ຕິ ມັນຊິທຸກໝ່ອງນີ້ ທຸກຍ້ອນດີບໍ່ໝົດ. ໂອ້ ບໍ່ມັກເພິ່ນປານໃດ ວ່າເພິ່ນບໍ່ດີປານໃດ ບໍ່ດີໝ່ອງໃດໝ່ອງຫັ້ນໝ່ອງນີ້ນະ. ພໍຊິເຮັດດີໆແດ່ກໍບໍ່ ເຮົາບວດມາຫັ້ນນາ ວ່າຕັ້ງໃຈປະພຶດປະຕິບັດ ເວົ້າຕາມຄວາມຄິດເຮົາມັນກໍແມ່ນແຫຼະ. ບັດພວກຢູ່ວັດຢູ່ວານະ ມັນບໍ່ຄືພະພູນເດ້ ພວກຢູ່ວັດຢູ່ວາເດີ ໃຫ້ດີຄືພະພູນນີ້ບໍ່ດີເດ້. ຈັກບໍ່ ພະພູນພະທອງນັ່ງທາງຫຼັງນີ້ ຂະໜາດພະທອງນີ້ນະ ກໍຍັງມີຜູ້ຕິອີກ ພະປູນ ພະທອງ ພະໄມ້ນີ້ ພະພຸດທະຮູບນີ້ ຮູບພະພຸດທະເຈົ້ານີ້ ກໍຍັງມີຜູ້ຕິຢູ່ເດ້ ກໍຍັງບໍ່ດີທັງໝົດນະ ຄົນເຮົານະ. ຝົນນີ້ກໍວ່າດີທີ່ສຸດນະ ກໍຍັງມີຄົນຕິນະ ແດດນີ້ກໍວ່າດີທີ່ສຸດນະ ຂີ້ດິນຂີ້ດອນນີ້ກໍຍັງຕິນະ. ສະຫຼຸບແລ້ວບໍ່ມີຫຍັງດີທັງໝົດນະ ບໍ່ມີຫຍັງເສຍທັງໝົດນະ. ມາສະຫຼຸບແລ້ວ ມາພິຈາລະນາເອົາຂໍ້ດີຂໍ້ເສຍ ພິຈາລະນາເອົາປະໂຫຍດ. ເຮົາເກີດມາໃນໂລກນີ້ນະ ເຮົາຊິເອົາຫຍັງໄປນຳ? ເຮົາຊິເອົາບາບໄປນຳ ຫຼືຊິເອົາບຸນໄປນຳນະ? ຊິເອົາອີສັງໄປນຳ? ເອົາບຸນເອົາກຸສົນ ຫຼືເອົາອະລິຍະຊັບບໍ ສັດທາບໍ ຫຼືວ່າສິນບໍ ຫຼືວ່າການເສຍສະຫຼະ ຈາຄະ ເພິ່ນວ່າ ຫຼືວ່າປັນຍາ ຈັ່ງຊີ້ນະ. ເຮົາກໍມາພິຈາລະນາເບິ່ງ ຊິເອົາຄວາມເປັນອະລິຍະບໍ ຊິເອົາສະຫວັນ ຊິເອົານິບພານບໍ ເຮົາກໍມາພິຈາລະນາ ຊິເອົາທຸກ ຫຼືຊິເອົາສຸກ. ເຮົາຍັງຢາກເກີດໃນໂລກນີ້ບໍ່? ຄັນຢາກເກີດເຮົາກໍທຸກ ຄັນທຸກເຮົາກໍບໍ່ເອົາ. ຄັນຢາກໄດ້ສຸກ ຢາກໄດ້ສະຫວັນ ໄດ້ນິບພານ ເຮົາກໍພະຍາຍາມປະພຶດປະຕິບັດເອົາ ເຮັດເອົາ ທຳເອົາ ຄືທຸກວັນນີ້ແຫຼະ. ບັດນີ້ຢາກໃຫ້ໝູ່ເຮັດເພື່ອນີ້ບໍ່ມີແຫຼະ ມີແຕ່ເຮັດເອງເອົາເອງນະ.